ເຮົາກໍຊາວ ຈົດໄວ້ເດີ 28 29 ປີເດ້. ໄດ້ເທົ່າໃດກໍ 29 ປີ. ເອື້ອຍເຈົ້າກໍ 18 ປີ. ເອົາກັນ ວ້າວ 18 ປີ. ໂອ້ ຂ້ອຍບໍ່ຈັກຊ້ຳ. ເອີ ນະສາວ ບໍ່ເຫັນຊ້ຳ. ເຈົ້າກໍຍັງນ້ອຍຢູ່ເວີຍ. ໂອ້ ວ່າລາວເອົາກັນມັນບໍ່ໄດ້. ເຈົ້າ ອັນ ແລ້ວໄປຂໍບໍ່? ຂ້ອຍນະໄປຂໍ ໄປຂໍຫັ້ນ. ຂ້ອຍພາພໍ່ໄປຂໍແມ່. ແທ້ເດ້. ໂອເຄ ພໍ່ເວົ້າເບິ່ງ. ແມ່ 18 ປີ. ໂອ້ ພໍ່ໄດ້ 29 ປີ. ພໍ່ປູ່ ພໍ່ປູ່ ແຕ່ກີ້ຈະບວດບໍ່? ເອີ. ໂອ້ ເພິ່ນບວດ ບວດແລ້ວສຶກອອກມາແລ້ວຈັ່ງ ບວດ ຈັ່ງພາໄປ ຂໍແມ່ເນາະ. ອີແມ່ລາວໄປວັດບໍ່ ໄປຫາເຈົ້າ? ມາກັບ ອໍ ລາວດຳນາຢູ່ເດ້. ບໍ່ແລະນັ້ນກັນດອກ ພໍ່ເຖົ້າ ພໍ່ເຖົ້າບ້ານກັບພໍ່. ໂອ້. ພໍ່ເຖົ້າບ້ານກັບພໍ່ເພິ່ນຖືກັນເປັນຮັກເປັນແພງກັນ ກໍເລີຍ ເພິ່ນກໍວ່າໃຫ້ເອົາກັນຊະ ລູກຊາຍເຈົ້າກັບຫຼານສາວຂ້ອຍວ່າ. ໂອ້. ກໍບໍ່ໄດ້ແລ້ວ ກໍເພິ່ນກໍພາກັນມາຂໍເອງກັນ. ໂອ້. ເອີ. ບໍ່ໄດ້ ເຈົ້າບໍ່ໄດ້ໄປຈີບແມ່ຫວາ? ວ້າວ. ໄປຈີບເທື່ອໜຶ່ງ. ວ້າວ. ລັກໄປເຊີຍເນາະ ຕອນຂ້ອຍບໍ່ຢູ່ເຮືອນ ລັກໄປເຊີຍ. ໄປພໍ້ກັນເທື່ອດຽວເທົ່ານັ້ນລະ ກໍເລີຍອັນນັ້ນ ມັນຂາດໃຫ້ເປັນຜົວເປັນເມຍກັນຫັ້ນນະ ຄື. ເອີ ແຕ່ວ່າຄັນຊິເວົ້າແລ້ວກໍ ພໍ່ແມ່ຫາໃຫ້ກັນ. ເອີ. ເພິ່ນຕິດຕໍ່ກັນວ່າ ເປັນເຖົ້າເປັນແກ່ນະ ເປັນທັງພີ້ກໍ ອັນນັ້ນ ຍາປູ່ ຍາປູ່ຫຍັງກໍພໍ່? ຍາປູ່ ປູ່ຫຍັງກໍ? ປູ່ຢູ່ໃສ? ປູ່ຄົມ. ບໍ່ ປູ່ ບໍ່ແມ່ນ ປູ່ອັນພາເຈົ້າໄປ ອັນຕອນຕິດຕໍ່ແມ່ນະ. ອໍ. ພໍ່ ປູ່ຫຍັງກໍ? ເອົ້າ. ໄປຕະວິດຫັ້ນກັບ ເອີ ປູ່ໝັ້ນ. ພໍ່ເຖົ້າໝັ້ນ. ພໍ່ເຖົ້າໝັ້ນ. ໂອ້ ໂອ້. ພໍ່ເຖົ້າໝັ້ນ ເພິ່ນຕິດຕໍ່ກັນ. ເອີ ພໍ່ໝັ້ນນະ. ເອີ. ເປັນອ້າຍຂອງແມ່ຫັ້ນບໍ່? ເອີ. ໂອ້. ລູກມຶງ ອໍ ລູກມຶງກັບຫຼານກູເອົາກັນຊະ ເພິ່ນວ່າ. ໂອ້. ເພິ່ນໄປນຳກັນເດ້ ໄປໃສກໍໄປນຳກັນ. ໂອ້. ທ່ຽວເພິ່ນເດ້. ເອີ. ໂອ້. ໄປກໍໄປເຈືອງໂຄມໄປນຳ ໄປໄລ່ເສືອໂຕໜຶ່ງ ເພິ່ນວ່າ ເພິ່ນເວົ້ານິທານເພິ່ນໃຫ້ຟັງ. ໂອ້. ມາພໍ່ເຖົ້າໝັ້ນກໍເອົາເສືອຂຶ້ນມາປົກໄວ້ຫຼັງຫີນ ລານຫີນຫັ້ນນະ. ເອີ. ພຸ້ນນະ ເພິ່ນມາ ເອົາຈາຖອກຫາງເສືອ ເສືອຮ້ອງໂອ້ ໂຕນໄປຄົນລະບ່ອນ. ຢ້ານ. ໂອ້ ເສືອຊິກິນ. ເອີ ໄປດຶງຫາງເສືອ. ເອີ. ເພິ່ນເປັນຮັກເປັນແພງກັນແລ້ວ ເພິ່ນໃຫ້ເອົາກັນ. ເປັນຜູ້ໝັ້ນເນາະ. ເພິ່ນໄປພໍ້ກັນອີກ ໄປພໍ້ກັນຢູ່ໃສ? ເອົາ ໄປພໍ້ກັນຢູ່ຫັ້ນ ຢູ່ໃສດອກ ບຸນຫີນງອມບໍ່? ໂອ້. ຢູ່ໃສດອກ? ຢູ່ວັດບຸນຫີນງອມ. ໂອ້ ບຸນຫີນງອມຢູ່ບ້ານສະຫວ່າງບໍ່? ບໍ່ ບໍ່ຢູ່ອັນນັ້ນ. ຢູ່ນີ້ນະ ຢູ່ທິດນາ ແຕ່ວ່າຫີນງອມ ຫີນງອມເນາະ. ເອີ. ທິດນາໜອງຂາວຫັ້ນນະ. ເອີ ບຸນ ອັນນັ້ນ ແຖວ ແຖວ ບຸນຫີນງອມຕົວໜຶ່ງອັນນັ້ນ. ໂອ້ ອັນນີ້ຫີນງອມຢູ່ໃຕ້ ຢູ່ພີ້ບ້ານ ຕິດບ້ານເຮົານະ. ໂອ້. ເອີ ໂອ້. ເອີ ມັນ ຕົວນັ້ນນະ ເຂົາຊິຮ້ອງຫີນງອມ ຂ້ອຍກະເຮັດຕອນນ້ອຍໆ ຂ້ອຍໄປເທື່ອໜຶ່ງເນາະ ບຸນ. ມຶງໄປບໍ່? ໄປເທື່ອໜຶ່ງ ຂ້ອຍໄປ. ໂອ້ ໝູ່ປະຖິ້ມຂ້ອຍໄວ້ພຸ້ນ ຂ້ອຍຕື່ນແຈ້ງມາ ຂ້ອຍຍ່າງມາຜູ້ດຽວ. ໂອ້. ຂ້ອຍໄປນຳໝູ່ນະ ໝູ່ຂ້ອຍນອນຫຼັບເນາະ. ຫີນງອມນະ. ໄປນອນຢູ່ທາດຄົນຕາຍພຸ້ນເດ້ຂ້ອຍ. ໂອ້. ໄປນອນຢູ່ທາດຄົນຕາຍແລ້ວ ຂ້ອຍນອນຢູ່ຈົນແຈ້ງນະ. ເອີ. ແຈ້ງແລ້ວຕື່ນຂຶ້ນມາ ເອົ້າ ບໍ່ເຫັນໃຜວ່າ ໝູ່ໄປໃສເບິດ ຂ້ອຍຍ່າງມາ ປາດໂທ້ ຜູ້ດຽວນະ. ເອີ. ໄກບໍ່ໄກ. ວ່າໄປບຸນຫີນງອມບໍ່? ເອີ. ໂອ້. ມັນຢູ່ທາງບ້ານ ອັນ ທາງບ້ານ ທາງນັ້ນນະ ແຖວໜອງໄຮເນາະ. ເອີ. ຂຶ້ນໄປທາງ ຫ້ວຍພະບາດ ຫ້ວຍພະບາດ. ເອີ ຫ້ວຍພະບາດ. ເອີ ມັນຢູ່ອັນແຖວ ຫ້ວຍພະບາດ ຫີນງອມຫັ້ນແຫຼະ. ຫີນງອມ. ໂອ້. ເອີ ຫ້ວຍພະບາດກັບຫີນງອມມັນໃກ້ໆກັນເນາະ. ໂອ້. ມັນຕໍ່ກັນ. ອຸດອນເນາະ ມີແຕ່ວ່າຢູ່ບ້ານສະຫວ່າງເນາະ. ເອີ. ມັນເປັນນ້ອງຫຼານຂອງເຂົາ. ຂ້ອຍກໍມາຊື້ນາຢູ່ບ້ານໃໝ່ ຢູ່ນາຈິກຫັ້ນແຫຼະ ນາຈິກນານະ. ແຕ່ວ່າມາເຫັນກັນ ງາມ ງາມ ເຂົ້ານາເພິ່ນ ເຂົ້າ ປູ. ມັນອ ອອກຈາກມາຈາກບ້ານໃໝ່ເຮົາອອກມາທາງອັນພີ້ ທາງດົງໄດພີ້ນະ. ໂອ້ ມັນກໍຄ້າຍໆ ມັນອອກມາຈາກທາງດົງໄດພີ້ນະ. ຂ້ອຍຈື່ຢູ່ ຂ້ອຍເປັນເດັກນ້ອຍ ແຕ່ວ່າຂ້ອຍຈື່ ອອກມາທາງພີ້ນະ ເພາະວ່າລົງມາທາງພີ້ເປັນອັນ ມັນຊິໄປທາງຂະໜາດ ໄປທາງໜອງໄຮ ໜອງໄຮນ້ຳພີ້. ໂອ້ ມັນຊິໄປທາງພຸ້ນ ມັນ ຄັນຊິຂ້າມໄປທາງນີ້ເປັນບ້ານຂະໜາດໜອງຕົ້ມ. ໄປທາງຂະໜາດ ຂະໜາດໜອງຕົ້ມ ແລ້ວກໍຂຶ້ນໄປແລ້ວກໍເປັນບ້ານຂອງພໍ່ນະ ເປັນບ້ານອັນ ມັນໃຊ່ໜອງໄຮ ບໍ່ ເປັນບ້ານເວີນໄຊ ບ້ານອັນນັ້ນ ບ້ານຫຍັງກໍພໍ່ຕອບ ບ້ານສະຫວ່າງ ບ້ານສະຫວ່າງໜອງເວີນໄຊ ໜອງໄຮ ສະຫວ່າງໜອງໄຮ ເວີນໄຊ ມັນຊິໃກ້ໆກັນນັ້ນນະສາວ. ທາງນີ້ຂະໜາດໜອງໄຮເນາະ ແລ້ວກໍຄັນມາທາງພີ້ກໍນາປູຢູ່ທາງພີ້. ຂ້ອຍຈື່ຢູ່ ຂ້ອຍຈື່ ໄປທາງນັ້ນກໍບ້ານຂະໜາດໜອງຕົ້ມ ໜອງຕົ້ມ ໄປທາງພຸ້ນນັ້ນ. ໂອ້ ຂ້ອຍຈື່ຢູ່ ເພາະວ່າຂ້ອຍແຕ່ຍັງນ້ອຍໄປໝົດຜູ້ດຽວ ຂ້ອຍໄປໝົດ ຍ່າງໄປຮອດບ້ານ ມັນຢູ່ລົງໄດ ມັນຍ່າງມາບ້ານຢູ່ນາຂ້ອຍ ໄປໝົດນະ ຂ້ອຍບໍ່ໄດ້ຢ້ານ ມັນຍ່າງມາ ບໍ່ຢ້ານແລ້ວ ໄປຕົວທີ່ ມັນຍ່າງມາຜູ້ດຽວມັນໄປ ໂອ້ ມາຢູ່ນາ. ໄປຮອດບ້ານຍ່າພຸ້ນ ຍ່າສູນ ຍ່າຜາພຸ້ນ ຢູ່ບ້ານເວີນສອກເວີນໄຊພຸ້ນ ໄປໝົດ ຂະໜາດໜອງຕົ້ມ ມີຫຍັງໄປໝົດເລີຍ. ຕອນນັ້ນໄປຮຽນເປັນໝໍລຳນຳເຂົາເນາະ ຄວາມໄປພຸ້ນທາງບ້ານອັນ ແມ່ນນະ ມັນເຄີຍຕີກອງຢູ່ ຕີກອງໄປ ຄວາມໄປທາງບ້ານຫຍັງກໍພໍ ຄວາມກຸງຂ້ານາແກ້ວເນາະ ຄວາມໄປທາງພຸ້ນ ໄປຮອດດອນຮີພຸ້ນ ດອນຮອດດອນຮີ ໄປຕີກອງໄປ ມັນຍັງນ້ອຍຢູ່ ມັນໄປຕີກອງເຂົາ. ຂ້ອຍຈື່ເດ້ຂ້ອຍ ອີຕາສົມສີເນາະ ແມ່ເດ້ ຕອນເຫັນນີ້ພໍ່ກໍມັກຢູ່ບໍ່ລະ? ໂອ້ຍ ບໍ່ມັກ ເພິ່ນກໍ ເພິ່ນກໍເອົາ ເພາະວ່ານັ້ນແມ່ນີ້ຍັງນ້ອຍໆເນາະ ບໍ່ທັນຮູ້ວ່າຄວາມຮັກຄວາມມັກເປັນແນວໃດ ເພາະວ່າພໍ່ແມ່ພໍ່ເຖົ້າແມ່ເຖົ້າ ປູ່ຍ່າຕາຍາຍເພິ່ນໃຫ້ເອົາກັນ ອາຍຸໃຫຍ່ກວ່າ ຍັງນ້ອຍວ່າຊັ້ນເນາະ. ຂ້ອຍບໍ່ທັນຢາກໄດ້ຊັ້ນນະຂ້ອຍ. ລາວໄປພໍ່ ນິທານຂອງເຈົ້າ ມີເທົ່ານັ້ນ. ພໍ່ ອັນນັ້ນ ຕອນຍັງນ້ອຍເຈົ້າຂີ້ດື້ຫວາ? ຮະ? ຕອນຍັງນ້ອຍເຈົ້າຂີ້ດື້ຫວາ? ໂອ້ຍ ນຳເບີວັນນັ້ນແຫຼະ ແຕ່ຍັງນ້ອຍ ສຸດເລີຍ. ເຈົ້າເຮັດຫຍັງທີ່ວ່າຖືກໂທດຫຼາຍ? ເຮັດຫຍັງເອົາອາຈົນ ເອົາອານີ້ຈົນຊັງອະ ດື້ຫຼາຍ. ໃຜດື້? ເຂົາເວົ້າ ເຂົາເວົ້າພໍນັ້ນໃຫ້ໄປຕີຫົວເຂົາໄປເລີຍເນາະ. ເອົາອານີ້ເຂົາຊັງ. ເຈົ້ານັ້ນເປັນຄົນໃຈຮ້ອນບໍ່? ບໍ່ມີ ບໍ່ມີແມ່ເດ້. ໝົດແລ້ວ ໝົດໃຈຮ້ອນຈົນເຊົາ. ແມ່ຕາຍປາແຕ່ຍັງນ້ອຍ. ແມ່ຕາຍຕັ້ງແຕ່ບໍ່ທັນຈັກຫຍັງອອກມາ. ເອົ້າ ແມ່ຈັນບໍ່ແມ່ນບໍ່? ບໍ່ ແມ່ນາບໍ່? ບໍ່ແມ່ນ ອັນນັ້ນແມ່ນາເພິ່ນ. ອັນແມ່ນັ້ນ ແມ່ນານັ້ນ ຜູ້ເພິ່ນເອົາໄວ້ ຜູ້ລະຕາບອດນັ້ນໃດ. ໂອ້ ອັນນັ້ນຍ່າ ຍ່າແມ່ນາ ແມ່ຂອງເພິ່ນແທ້ໆນີ້ແມ່ນ ເຂົາໄປເກັບໃບມ່ອນນະ ລາວລ້ຽງມ່ອນເນາະ. ໄປເກັບໃບມ່ອນຢູ່ວ່າອັນ ນີ້ ຄັນເຈົ້າຢາກຮູ້ແມ່ລາວນະ ຈະຖາມອີນາງນີ້. ໂອ້ ຂ້ອຍຍັງມີຄຳຖາມ. ນີ້ເດ້ແມ່ ຍາປູ່ວ່າ ແມ່ມຶງ ຂ້ອຍຍັງມີຄຳຖາມ. ອັນຍ່າກໍແມ່ນອີຕີໂຄ້ງ. ມີຫຍັງອີກ? ຖາມອີກ ຖາມອີກ. ແມ່ເຈົ້າເປັນໃຜ? ຮະ? ແມ່ເຈົ້າເປັນໃຜເກາະ? ແມ່ມາດ. ແມ່ເຈົ້າເປັນຜູ້ໃດລະ? ເປັນເອື້ອຍນາງ. ຢູ່ຜູ້ໃດລະ? ເປັນເອື້ອຍນາງ. ແມ່ນໃຜເປັນແມ່ເຈົ້າ? ແອມມາລີ. ເອື້ອຍນາງ. ໃຜແມ່? ບອກໄວ້ ບອກໄດ້ທີ່ ໃຜເກີດມາເປັນແມ່ເຈົ້າ? ເຮົາກໍເບິ່ງອັນນັ້ນເກີດວ່າ ໄປວະ ສະເພາະເຈົ້າຂີ້ ພໍ່ ເຈົ້າກໍບໍ່ຈື່ວ່າຕອນອີມາບ້ານນັ້ນນະ ຈະມີແຕ່ສອນໃຫ້ມັນວ່າ ໃຫ້ເອີ້ນໂຕນີ້ນີ້ ອ້ວຍ ບໍ່ແມ່ນນະ ບໍ່ແມ່ນແມ່ ມັນເປັນນ້ອງເດ້ ຄືກັນກໍແຍ່ໄປເລີຍແຕ່ກີ້ ອີມັນເສຍ ອີມັນຕາຍ ແຕ່ວ່າບອກມັນອີອ້ວຍ ອີອ້ວຍ ອ້ວຍ ເປັນເອື້ອຍຂອງແມ່ເຈົ້ານີ້ ມັນເສຍໄປນະ ເປັນເອື້ອຍຂອງແມ່ເຈົ້າ. ບໍ່ ອີນີ້ເກີດນີ້ ອີນີ້ເປັນອີເອີຍ. ຮະ? ຂ້ອຍມີຄວາມຖາມອີກ. ຂ້ອຍມີຄວາມຖາມ ເອີ ມັນໄປແລ້ວ ຖາມແລ້ວເລີຍ. ມີຫຍັງແບບທີ່ວ່າເຮັດໃຫ້ເຈົ້າຮັກແມ່ຫຼາຍ? ລາວເຮັດຫຍັງໃຫ້ເຈົ້າຮັກລາວຫຼາຍ? ຮັກໃຜ? ຮັກແມ່ ຕອນຈະໄປ ໂອ້ຍ ລາວເປັນເມຍຂ້ອຍ ຂ້ອຍກໍຮັກລາວເລີຍ. ກ່ອນລາວເປັນເມຍເຈົ້າ ກ່ອນຊິເປັນເມຍອີ່ຫຍັງເລີຍ ລາວເຮັດຫຍັງໃຫ້ເຈົ້າໄປຮັກລາວ? ລາວກໍບໍ່ໄດ້ເຮັດຫຍັງ ຂອງຄົນບໍ່ໄດ້ເຮັດກັນ ມີແຕ່ຜູ້ໃຫຍ່ເພິ່ນເວົ້າໃຫ້ເອົາກັນແລ້ວກໍເອົາ. ໂອ້ ແບບນັ້ນຫວາ? ເອີ ແມ່ລາວມັກເຈົ້າຊັ້ນບໍ່? ໂອ້ຍ ແນມເຫັນພໍ່ລາວກໍຍິ້ມໃສ່ໂລດ. ຂອງຄົນຫຼໍ່ ຂອງຄົນຫຼໍ່ຢູ່ແລ້ວເນາະ. ແມ່ນບໍ່ ລາວບອກວ່າຊື່ວ່າ ໂອ້ຍ ຂ້ອຍບໍ່ມັກເພິ່ນດອກ. ເອີ ແຕ່ກີ້ລາວວ່າພໍ່ນີ້ເປັນບັກລຳ ລາວວ່າ ເຂົາເປັນຄົນລຳ ເລີຍ ລຳໄຫຼ. ແມ່ນ ຕອນຢູ່ໜ້າພໍ່ເຖົ້າແມ່ເຖົ້ານີ້ ເພິ່ນວ່າແມ່ ກໍລຳແຕ່ກີ້ ລຳ ລຳ. ບັດຕອນນັ້ນຢູ່ສອງຕໍ່ສອງນະ ແມ່ວ່າຮັກພໍ່ນີ້ ພໍ່ຈະທ່ຽວໄປທ່ຽວມາຫາ. ແມ່ ເຂົາມີຄວາມຖາມ ຕອນເຈົ້າເຫັນລາວທຳອິດຫັ້ນນະ ຊົງຜົມລາວຄັກຢູ່ຫວາ? ເຈົ້າມັກລາວບໍ່? ຫຼາຍເຕີບແລ້ວ. ໂອ້ ສຸດໃຈແລ້ວ. ຜູ້ສາວ ຜູ້ສາວເດ້ບໍ່ມັກພໍ່ບໍ່ມີນະ. ພໍ່ລູກ ໃນອັນລູກເຈົ້າເກົ້າຄົນນີ້ ມີຜູ້ໃດທີ່ວ່າເຮັດໃຫ້ເຈົ້າອັນເຈັບຫົວທີ່ສຸດ? ບໍ່ວຽກ ໄປ number one ແມ່ນບໍ່ພໍ່? ບອກຄວາມຈິງຕົວນີ້. ໂອ້ຍ ກໍພໍປານກັນໝົດ. ອໍ ດື້ທຸກຄົນ. ໃຜຂີ້ດື້ກວ່າໝູ່ພໍ່ ລູກເຈົ້າ? ບໍ່ວຽກ ບໍ່ວຽກແລ້ວຂີ້ດື້. Yo, Vince, look at the camera. Number one, you win, you win. ບັກວຽງນີ້ບໍ່ມັກເວົ້າເນາະ ເປັນຄົນແບບ ຂ້ອຍໄປເອົາເອື້ອຍລາວ ລາວຍັງນ້ອຍໆຢູ່ ສະໄໝ ຍັງນ້ອຍໆ ປະມານ ບໍ່ຈັກທັນຈັກຫຍັງແລ້ວອີກ ປະມານ 8 ປີນີ້ 9 ປີນີ້ ຊ່ຳອີນ້ອຍນີ້ນະ ໃຫຍ່ກວ່ານີ້. ເອີ ອໍ ຊິໃຫຍ່ກວ່ານີ້ຢູ່ ໃຫຍ່ກວ່ານີ້. ພໍ່ ເຂົາມີຄວາມຖາມອີກໜຶ່ງ ຈາກເກົ້າຄົນນີ້ ເຈົ້າຮັກຜູ້ໃດຫຼາຍກວ່າໝູ່? ເດ້ ທາງຫຼັງຫັ້ນເດ້. ເອີ ທາງຫຼັງເຫລອ? ທາງຫຼັງ ຜູ້ໃດລະ ແລ້ວເພິ່ນຮັກເພິ່ນນີ້. ເອີ ແມ່ນບໍ່? ອ້າຍນ້ອງແຕະຕ້ອງບໍ່ໄດ້ເດ້ແຕ່ກີ້ ແຕ່ວ່າຍັງນ້ອຍ. ເອີ ແມ່ມັກເພິ່ນແຫຼະ. ເອີ ສຳຄັນ. ສະນັ້ນ ລູກຊາຍເຈົ້າຫົກຄົນບໍ່? ຫ້າ ຫົກຄົນເດ້ເນາະ. ເຈັດ ເຈັດຄົນເນາະ. ເຈັດຄົນ. ຖ້າໄດ້ເຈັດຄົນນີ້ ໃຜຫຼໍ່ສ່ຳຂ້ອຍ? ບໍ່ມີໃຜຫຼໍ່ເທົ່າເຈົ້າ. ບໍ່ມີຜູ້ຫຼໍ່ເທົ່າຄືເຈົ້າແຫຼະ. Hey, it's not about you, bro. ເອີ ແຕ່ເປັນບ່າວກໍບໍ່ມີໃຜຫຼໍ່. ໄດ້ຍິນບໍ່? ໄດ້ຍິນບໍ່? ພໍ່ເວົ້າ ບໍ່ມີໃຜຫຼໍ່ເທົ່າບັກຈອນວ່າ. ລາວສາວເສຍເດີ ບັກນີ້ຫຼໍ່ກວ່າໝູ່ນີ້ ບັກນີ້ນີ້. How did you spend time growing up? Hey, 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 John, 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 John. Listen, she said, I said ໃຜຫຼໍ່ກວ່າໝູ່ your dad said you, and then she said, yep, indeed. ເພາະຕອນຍັງເປັນໂສດນະ ຢາກໄປຢ້ຽວ ຢາກໄປຢ້ຽວ. ເອົາແດດໄປຫ້ອງນ້ຳ. ໃຜຊິຕີກັນ ເຂົາບໍ່ເຄີຍຕີນ້ອງຕີນຸງຈັກເທື່ອ. ເດັກນ້ອຍພວກນີ້ ພວກສົມພອນເລີຍ ອີນາງນີ້ແຕ່ສາວບໍ່ໄດ້ເທກແຄ. ມັນກໍເວົ້າຢູ່ນີ້ດອກວ່າບັກນີ້ ບັກນັ້ນນະວ່າຂ້ອຍເທກແຄມັນຫຼາຍກວ່າໝູ່ນະ ບັກນັ້ນ ບັກຈອນນະ ມັນໃຫຍ່ກວ່າຂ້ອຍເດ້. ບັກຊາຍເປີມັນປ້ອນເຂົ້າອາບນ້ຳແມ່ນເບິດ ບັກນັ້ນ. ຂ້ອຍບໍ່ຈື່ຫຍັງ. ເອີ ຕອນຢູ່ ມາຢູ່ພວກນັ້ນເດ້ ຈະອອກມາແລ້ວຈະໄປເສີດແມ່ນບໍ່? ແລ້ວກໍໃຫ້ຂ້ອຍເອົາ ຂ້ອຍກໍເຮັດນົມໃຫ້ມັນກິນ ເທິງເຂົ້າເທິງຫຍັງ. ບັດນີ້ມັນໃສ່ຮອດຕີນກັບບັກເຫຼືອເນາະ. ເອີ. ບັກໄດເນາະຕີກັບບັກເດືອ. ໂອ້ຍ ໄປນີ້ແຫຼະແມ່ສາວ. ຮະ? ວ່າແມ່ນ ແມ່ນມຶງບໍ່? ແມ່ນບໍ່? ບັກສົມພອນນີ້ແຫຼະ ຢູ່ພວກນັ້ນ. ໂອ້ຍ ໄປຕີກັບບັກເດືອ ຕີກັບບັກເດືອ ເລືອດອອກ ຫຸບກັນໄປໂຮງໝໍອີກ. ບັດນີ້ລຸງກັບປ້ານີ້ຍັງໄປເສີດຢູ່ ນ້າສາວກໍຫອບໄປ ເອົາໄປໂຮງໝໍເລີຍ. ມັນແຂນຫັກ ຫົວແຕກ ຫົວແຕກ ມັນບໍ່ບອກເຈົ້າ ມັນແຂນຫັກ. ຈັບມັນນະ ມັນເກີດໄຫ້. ໃຜຕີ ໃຜຕີ? ຕົກ ຄືພວກນັ້ນນະຕີກັນ ບາງນັ້ນມັນເປັນບ້າເນາະ. ຕົກນະ ມັນເປັນບ້າ ແມ່ສາວ ເຫຼືອມັນເປັນບ້າ ຫອບມັນໄປໂຮງໝໍອີກແລ້ວຫັ້ນ. ໂທລົດແອມບູແລນມາເອົາ ພາກັນໄປ. ບັດນີ້ເພິ່ນມາແຕ່ເສີດເນາະ ລາວເຂົ້າເສີດເດ້ ສອງ ລາວໄປ. ບັດນີ້ບັກອັນນັ້ນກໍເຮັດນົມປ້ອນເຂົ້າຫຍັງບັກຈອນ ຕອນລາວອອກມາລາວກໍໄຫ້ ລາວ ມັນມານອນນຳເພິ່ນອີກແລ້ວ ມານອນນຳແຕ່ ຕິດແຕ່ເຊົ້າເລີຍ ມັນຕິດເດ້. ບັກຈອນນະ ບັກນັ້ນ I like that one. Send me that one. Like ມັນມານອນເດ້ ບໍ່ພາມັນນອນກໍບໍ່ນອນ ແຕ່ວ່ານອນຢູ່ກາງ. ຕໍ່ມາກໍບັກວິໄລວັນນີ້ ພາໄປເດ ໜອງກະແດນບູດ ໄປແລ້ວ ໄປຍ່າງຕາມປ່າຕາມດົງໄປແຫຼະ. ເພາະອັນຂ້ອຍມີຄຳຖາມອັນໃຫ້ເຈົ້າອີກອັນໜຶ່ງ ວ່າມີຫຍັງເຮັດໃຫ້ເຈົ້າປະທັບໃຈທີ່ສຸດຫຼັງຈາກເຈົ້າແຕ່ງງານກັບແມ່? ໂອ້ຍ ສັນຈະໄດ້ໄຂ່ແມ່ນບໍ່? ແມ່ນນະ ເກືອບຖິ້ມໃນຝັ່ງ. ບັກນີ້ຂຶ້ນມາເມືອງໄທຫັ້ນ ໄປຕົກກະເດີບຫີນ ຂ້າງເກາະ ບັກນີ້ນະ ຂ້າງເກາະຫີນໄວ້ຢູ່ ເກືອບຕາຍແລ້ວວ່າ ເກືອບລູກຄາຢູ່ໃນຫີນນັ້ນ ມັນຕົກຂຸມມັນຕາຍເລີຍນະ ຕາຍຈ່ອຍ ເອົາບໍ່ໄດ້ແລ້ວ ມາແລ່ນໄປເອົາມັນນີ້ ປືນເຂົາຍິງຄືຍິງເສິກນີ້ ມັນເປັນຮ່ອມຫີນ ເປັນໂກນລົງ. ຜູ້ນັ້ນຕົກຄາໃນຫີນ ຮູຫີນ ຄາຕະຂໍ. ບັດນີ້ລາວຖືມີດບໍ່ ມີດບໍ່ ບາດແຂນໃສ່ອີກ ເປັນ ລົມໃສ່ ມີດບາດເພິ່ນ ມີດບາດແຂນຂ້ອຍ. ລາວມາເມືອງໄທນະ ລາວຊິ ລາວລົ້ມໃສ່ມີດ ບໍ່ແມ່ນ ບໍ່ແມ່ນມີດ ເຫຼັກສະບັນ. ເຫຼັກອັນນັ້ນ ກົ້ນເຫຼັກສະບັນນັ້ນ. ເຫຼັກສະບັນ. ເຫຼັກສະບັນ ປາຍເຫຼັກສະບັນຂູດ ຂີດລາວ. ໃຜເປັນອີ່ຫຍັງແດ່ຕອນພວກເຮົາຕ້ອງແລ່ນຈາກບ້ານໄປຊຸມພອນ ລາວເປັນຫຍັງແຫຼະ? ແຕ່ວ່າພວກຂ້ອຍບໍ່ໄດ້ມານຳພວກ ສົມພອນນີ້ກໍຂີ່ຄວາຍພໍ່ເຖົ້າເພິ່ນ. ຂ້ອຍ ເຂົາປືນຍິງ ຍິງນະ ຂ້ອຍຈຶ່ງຂີ່ຫຼັງຄວາຍ ປືນອາການີ້ເຂົາໃສ່ໃບໄມ້ຂາດ. ສະພາຈະຮ້ອງເພງແຈ່ວບ້ອງບໍ່? ຈະຮ້ອງເພງແຈ່ວບ້ອງບໍ່? ຈະຂີ່ຄວາຍ. ຈຸດນັ້ນເຂົາເຈົ້າເອົາມາຈາກຄວາຍ ມາຈາກໄກ່ເນາະ ມາເນາະ. ຂ້ອຍບອກ ໝາກໍໝົດ ຂ້ອຍຍິງ ເຂົາຍິງ ໝາກໍຮ້ອງ ມາຈາກເຫົ່າ. ເຂົາຍິງນະ ຕອນເຂົາຍິງ ຂ້ອຍຍິງ ຂ້ອຍບໍ່ລົງຫຼັງຄວາຍເລີຍ. ວ້າວ ມັນເອົາຄວາຍຂຶ້ນມານຳ. ຂ້ອຍມີອັນນັ້ນ ອີຫຍັງເກາະ ບັກພ້າວຕາດຽວນະ ຂອງພໍ່ໃຫ້. ພໍ່ໃຫ້ນະ ປູ່ນະ ຂອງໃຈຂອງປູ່ພຸ້ນ ເອົາໃຫ້ ບັກພ້າວຕາດຽວ ກັບອີຫຍັງເກາະ ງ່າງ ໂຕງ່າງ ງ່າງຊິໄຊ ອໍ ງ່າງຊິໂຫ. ແລ້ວຂ້ອຍໃສ່ຄໍຂ້ອຍນະ ແລ້ວກັບຢາສູບຢາພັນນະ. ໃສ່ໃນຫຼັງບໍ່? ໃສ່ຫຼັງ. ຊື່ເຈົ້າຊື່ຫຍັງນະ? ເຈມສະພອນບໍ່? ເຈມສະພອນ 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 ເຈມສະພອນ. ເບິ່ງເຂົາຍິງນີ້ ປາໂທ ລູກເບີ ລູກປືນເບີ ປືນເບ ແຕກເລີຍເນາະ. ຕົກປຸບ M79 ນະ ຕົກປຸບ ປຸບ ບໍ່ມີແຕກເລີຍ. ບໍ່ມີແຕກ ສົມຜົມກໍບໍ່ຕົກອີກ. ບາດນີ້ພໍ່ຂ້ອຍ ພໍ່ພວກຂ້ອຍນີ້ຍ່າງໄປເລີຍນະ. ວ້າວ ບໍ່ມີ ພວກນັ້ນແລ່ນປະລູກປະເຕົ້າ ແລ່ນປະ ມັນຕາຍເລີຍ ຕອນລາວຂຶ້ນມາ. ຜູ້ຕາຍ ຕາຍກໍ ຕາຍອັນນັ້ນ ອີນາຍບົວສີກໍເດ້ ອີນາຍບົວສີ. ເຈົ້າຂີ່ຄວາຍຊຸມພອນໄປອຸດອນເດ້. ອຸດອນນີ້ແລ່ນນຳເຂົາພຸ້ນ. ອຸດອນກັບບັກສຸນທອນນີ້ແລ່ນໃສ່ເລີຍ. ໄປນຳແລ່ນນຳກັນ. ນ້ຳກໍຢູ່ນຳຂ້ອຍ. ບັກວຽງນີ້ເຮົາເຈຍມັນແລ່ນ ໄປຕົກນ້ຳສາງໄຟວຸບໆໆ ວ່າມັນຊິຕາຍ. ຂ້ອຍເດ້ຊັ້ນ. ນີ້ເດ້ ກໍແມ່ລາວເຈຍ. ນີ້ເດ້ ອຸ້ມບໍ່ໄດ້ປົງ. ມັນຕີຕະຫຼອດ ມັນຕີຕະຫຼອດ. ໂອ້ ຂອງເຂົາຍິງນີ້ ຂ້ອຍບໍ່ໄດ້ຕີຈັກບາດ. ຂ້ອຍຍັງຄືບໍ່ຕີ. ຄົນເດີເສິກ. ລູກ M7 ນີ້ຕົ້ມ ໃຄຢູ່ມັນບໍ່ແຕກ ມັນແຕກ ມັນເຫຼືອແລ້ວ. ສຽງປືນ ໄດ້ຍິນສຽງປືນເດ້. ເປັນນາງເດ້ ເປັນນາງເດ້ຊັ້ນ. ທີ່ມັນພໍ່ແມ່ລາວແຮງແຮງ ບັກແລ້ວ ບັກຜູ້ນີ້ໃຫ້ມັນຕໍ່ນັ້ນ ຕໍ່ເພັກປັກຕີນໄວ້ ມັນຍັງນ້ອຍເດ້. ພໍມີຫຍັງກັນຄອບຄົວພວກເຮົາໄວ້ ຈຶ່ງພວກເຮົາບໍ່ໄດ້ແຕກກັນ. ເຈົ້າເຈົ້າຫຍັງກ່ອນບໍ່ ກ່ອນເຮົາແຕກທາງ ຫຼວງປູ່ໄດ້ປ້ອງກັນ. ມີແຕ່ສອງຄົນເນາະ ກັບແມ່ທໍລະນີ. ອັນໝໍນີ້ກັບໝໍເຕ້ຍ ໝໍເຕ້ຍແລ້ວໄປຊອກຫາຢູ່ກັບຄົນ ກຸ່ມຄົນອື່ນ. Almost frozen. ພວກຂ້ອຍນະ ພວກເຈົ້ານີ້ ໄປຍ່າງໄປນຳກັນເບິດນະ ຕາຍກໍຕາຍນຳກັນ ເພາະວ່າແລ່ນ ບໍ່ຕ້ອງແລ່ນ ມີແຕ່ສອງຄົນ ອ້າຍນ້ອງເພິ່ນແລ່ນປະ ແລ່ນໜີບໍ່ ແລ່ນນຳເຂົາພຸ້ນ. ຫຼວງປູ່ກໍຍັງເບິ່ງພວກເຮົາຢູ່ບໍ່ດຽວນີ້ ລາວຍັງເບິ່ງແຍງ ມາພໍ້ກັນຢູ່ໃສ ກໍເບິ່ງເບິດຄູ່ຄົນ ມາພໍ້ກັນຢູ່ໄທພີ້ແຫຼະ. ໂອ້ ມາພໍ້ກັນຢູ່ຊາຍແດນ ຢູ່ອັນນັ້ນ. ນ້າສາວບໍ່ໄດ້ມານຳບໍ່? ບໍ່ ນ້າສາວນີ້ມາ ນ້າສາວໄດ້ ນ້າສາວໄດ້ມານຳຫຼັງ. ມານຳຫຼັງ. ວ່າເພິ່ນກໍໄປຢູ່ນຳຄົນໄທ ເພາະວ່າອັນມາຫຼົງທາງ ແລ້ວກໍ ຈົນມາແຈ້ງ ກ້ອມໄປກ້ອມມາຢູ່ຫັ້ນນະ. ແຈ້ງບັນ ຈົນພວກເຂົາເຮັດໄຮ່ເຮັດນາ ໄລ່ຄວາຍໝ່ອງໄຖໄຮ່ໄຖນາສະນັ້ນຢູ່ ປາດໂທ້ ຍ່າງເປັນ ພວກກອງຫຼອນເວີຍ ຍ່າງເປັນແຖວ. ຕາຍ ກໍມັນ 60 ຄົນ. ບໍ່ ລະວ່າສົມມາຕ່າງຫາກ 60 ປາຍເນາະພໍ່ເນາະ. ຄວາຍກໍມີແມ່ນບໍ່? ຄວາຍ ງົວ ກໍມີ ໄກ່ກໍມາ ເອົາມາ ປາໄກ່ມີຫຍັງເອົາມາໝົດ ຫາບມາເປັນສະນັ້ນ. ຄວາຍເຈົ້າ ອັນນັ້ນ ຄວາຍນະ ບໍ່ແມ່ນຄວາຍຂ້ອຍ ຂ້ອຍ ຄວາຍພໍ່ເຖົ້າ ຄວາຍພໍ່ເຖົ້າເພິ່ນເດ້ ອີຕາສົມສີ. ຄວາຍເຂົາບໍ່? ງົວອີກຈັກຄູ່ບໍ່? ສາມຄູ່ ງົວສອງຄູ່ ສາມຄູ່ເລີຍເວີຍ. ງົວຕາສິລິແດ່ ຕາສົມສີແດ່. ເຈົ້າກໍເຄີຍ ມັນເອົາຄວາຍເຂົາຊື່ໆມາ. ຮະ? ຂ້ອຍມີແຕ່ຂີ່ຄວາຍ. ໂອ້ຍ ຖືກຈັບໄປແລ້ວ ໄປຂັງຄຸກຢູ່ໃນພິບູນ. ໄປເປັນຫຍັງເຂົາຈັ່ງຈັບ? ຂ້ອຍກໍຍັງໄດ້ເຂົ້າກັບພໍ່ ກ່ອນຊິໄປຈັບ ກ່ອນຊິໄປອີນີ້ໄຂ້ ໄຂ້ແລ້ວພວກກັນຄັນຊາໄປນຳບາດນີ້ ຕາເຂດແດ່ກັບອີຕາສົມສີແດ່ ໄປແລ້ວໄປເລີຍ ເຂົາບອກວ່າຢ່າໄປເຫິງເລີຍ ຄັນໄປເຫິງວ່າກັບມາຖືກຄຸກແລ້ວ ເຂົາວ່າ ໄປກັບພວກຂ້ານີ້ກໍໄປສູບຊາໄປເລື້ອຍໆ. ສູບຫຍັງເກາະ? ສູບຊາ. ຜົວເມຍຕາຍແລ້ວ. ຂ້ອຍບໍ່ໄດ້ສູບດອກ ສູບຊາ. ມັນມີໝາກພ້າວຕາດຽວ ແຂນຢູ່ຄໍນະ ເສື້ອບໍ່ໄດ້ນຸ່ງນະ ແລ້ວນ້ອຍພຸ້ນນະ ພໍ່ແມ່ຕາຍໄປແລ້ວ. ຖືກປືນຕາຍ ລູກກໍນຳເອົາຜ້າແພໂຊນໄວ້ທາງໜ້າ ອັນນັ້ນເນາະ ເອົາຫຍັງ ມັນກິນນົມຢູ່ ຊື່ຫຍັງ ເກາະ ເສື້ອ ອີແກ້ວກັບບັກເພັດ ແກ້ວ ບໍ່ເວົ້າ ກັບບັກເພັດ ເວົ້າ ພວກມານຳກັນເດ້ ມາຊຸດດຽວກັນ. ໄປກໍມີແຕ່ຂອງປູ່ເອົາໃຫ້ແຕ່ນ້ອຍໆ. ເຈົ້າຍັງມີບໍ່ ໄອ້ສະບັດ? ບໍ່ ມາຢູ່ອັນນັ້ນ ບໍ່ ມາຢູ່ອາເມລິກາແລ້ວເຂົາລັກເດ້. ໃຜລັກ? ແມ່ນຫຍັງກໍພໍ່ ອາເມລິກາລັກ. ແລ້ວບໍ່ ບອກກັນເດ້ ບັກວົງ ໄດ້ ບັກວົງລັກເອົາໄປຂາຍ. What is it? ພໍຕາດຽວຍັງວ່າ Say no, say no. No. He's got two. You want one of it? Is it ຂາໄກ່ I'll take it. ພໍ່ກໍໄປເບິ່ງນະ ໄປເບິ່ງຢູ່ຫັ້ນນະ ຢູ່ຫັ້ນບໍ່ໃຫ້ ລູກຫຼານເພິ່ນມາເບິ່ງເອົາເລີຍວ່າຊັ້ນ ໄປເບິ່ງບໍ່ແມ່ນລູກຫຼານເຮົາເດ້. ບໍ່ ກຳແພງຂາແຍງອັນໜຶ່ງ. ແລ້ວ ກຳແພງຂາແຍງແລ້ວກໍ ບົກເອົາໄປກັບກາງ ກຳແພງຂາແຍງແລ້ວກໍເຂົ້າຕາດຽວ. ຍັງມີຄຳຖາມໃຫ້ພໍ່ຢູ່. ພໍ່ ຕອນເຈົ້າເຮັດກວຽນຂາຍກັບຕອນເຈົ້າຕົ້ມເຫຼົ້າຂາຍຫັ້ນ ເຈົ້າຄິດວ່າໂຕໃດມັນໄປດີ ໄປດີກວ່າ? ໂອ້ຍ ຂາຍເຫຼົ້າແລ້ວດີກວ່າ ດຽວນີ້ບັກນີ້ເປັນຜູ້ໄປຂາຍກັບແມ່ມັນ. ຂ້ອຍນີ້ນະ ຫາບເງິນກັບແມ່ນີ້ນະ ຈັກຂະໜາດນົມຕົ້ມ. ໂອ້ ແຕ່ບ້ານເນາະ ບ້ານໜອງໄຮ ບ້ານໜອງໄຮໂຄກນັ້ນແຫຼະ ຫາບເຫຼົ້າ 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 ຫາບເຫຼົ້າໄປ ຫາບເງິນມາບາດ ໂອ້ ແທ້ໄດ໋ນະສາວ ໂອ້ ຂາຍນີ້ ຂວດອັນນັ້ນນະ ຂວດຂາວ ຂວດ 500 ເຫຼົ້າອັນ ຂວດ 500 500 ເນາະແມ່ເນາະ ແມ່ນີ້ຫາບໃສ່ກະຕ່າເງິນນະ ມັນບໍ່ຢ້ານຄົນປຸ້ນເລີຍນະ ໂອ້ຍ ຢ້ານໃຜປຸ້ນໃຜລັກນະ ໂອ້ໂທ້ ເງິນຕອນນັ້ນ ເຈົ້າຄິດວ່າ ໄດ້ເປັນກະສອບ ຂາຍເຫຼົ້າ ໂອ້ ຫາບໄປກັບແມ່ນີ້ ຫາບໄປຂາຍຢູ່ອັນນັ້ນ ອັນ ຢູ່ບ້ານອັນ ບ້ານນັ້ນນະ ບ້ານຄຸ້ມທອງ ບ້ານ ຄຸ້ມທອງ ບ້ານທອງ ບ້ານໂຮງຢາງ ບ້ານໂຮງຢາງ ບ້ານ ຄຸນສູ ສູໂຮງຢາງ ບ້ານລຸງເດດຢູ່ນະ ບ້ານໝໍ້ ບ້ານໝໍ້ ບ້ານໜອງໄຮໂຄກ ໄປກັບແມ່ນີ້ ຫາບເຫຼົ້າໄປ ຫາບເຫຼົ້າໄປ ເງິນນະ ໃສ່ກະຕ່າອັນຫາບມາ ໃສ່ກະຕ່ານັ້ນນະ ໃສ່ກະຕ່າເຮົາຫາບເຫຼົ້າໄປຂາຍນະ ກໍໃສ່ກະຕ່ານັ້ນມາ ບໍ່ມີຢ້ານໃຜມາປຸ້ນເລີຍນະ ໄປກໍບໍ່ຮູ້ອັນນີ້ແຫຼະ ສອງຄົນ ຂາຍຕົ້ມເຫຼົ້າຂາຍເຫຼົ້າ ຖ້າວ່າບ້ານເມືອງບໍ່ແຕກ ເຈົ້າຄິດວ່າເຈົ້າຊິໄດ້ເປັນເສດຖີບໍ່? ໂອ້ຍ ກໍວ່າຫຼາຍເຕີບແລ້ວເນາະພອນ ກໍມີແລ້ວນ້ອງເອີຍ ມີແລ້ວ ຢູ່ບ້ານໜອງໄຮເນາະ ເທິງຂາຍຈຽນ ຈຽນແບບໜຶ່ງ 60 ພັນ ສອງລຳເລີຍ ລຳຈຽນນະ ຂາຍຢູ່ໄທນີ້ ໄດ້ເງິນຫຼາຍບໍ່ຫຼາຍ? ໂອ້ ແຕ່ວ່າຊ່ວງນັ້ນກໍຄືວ່າ ຂ້ອຍນີ້ ນັກທຸລະກິດນີ້ກໍ ແຕ່ວ່າຂ້ອຍກັບພໍ່ນັ້ນກໍແບບວ່າດີຫຼາຍເຕີບເນາະ ຂ້ອຍກັບພໍ່ນີ້ນະ ໄປຫາເອົາໄມ້ນະ ມາເລື່ອຍເອົາໄມ້ຈິກໄມ້ຫັງນະ ໄມ້ທີ່ວ່າໃຫ້ດຸງຈຽນນະ ກໍໄປກັບພໍ່ນີ້ ໄປເລາະເອົາ ບາດນີ້ເຮັດຈຽນໄດ້ແລ້ວ ເພິ່ນເອົາໄປຂາຍເນາະ ຊື້ກະທະນີ້ ໝໍ ໝໍຂັງ ໝໍຂັງບັກໃຫຍ່ນັ້ນນະ ຂາຍຄວາຍໂຕໜຶ່ງເວີຍ ຄວາຍໂຕນັ້ນ 70 ພັນ ໄປຊື້ໝໍຂັງໃຫຍ່ມາກໍ 70 ພັນ ມາຕົ້ມເຫຼົ້າ ຕົ້ມເຫຼົ້າ ຊື້ມາແຕ່ໃຕ້ພຸ້ນ ໄປທາງບ້ານບ່າວ ຊື້ໝໍຕົ້ມເຫຼົ້າ ບ້ານບ່າວສົມ ໄປເອົາໄປທາງບ້ານເມຍ ປາກຊ່ອງ ບາດນີ້ກໍພາກັນຫາມຂຶ້ນມາ ແລ້ວກໍອ້າຍເຂີຍກັບເພິ່ນ ນ້ອງຊາຍເພິ່ນຫາມຂຶ້ນມາ ຕີກັບອາວຫຍັງກໍຊ່ອຍກັນຂຶ້ນມາ ເອົາຫາໝໍ້ໃຫຍ່ຂຶ້ນມາ ມາຕົ້ມເຫຼົ້າ ໝໍ້ຕົ້ມຜີ ຕົ້ມເຫຼົ້າໄດ້ເດ້ຕອນນັ້ນ ໂອ້ໂທ້ ເທໜຶ່ງ ແຕ່ເຂົາຫຍາດນຳເນາະ ນະສາວເນາະ ຕົ້ມເທື່ອລະເທລະເທນະ ຕົ້ມ ໂອ້ໂທ້ ໄດ້ເທື່ອລະ ສາມສີ່ເທເນາະພໍ່ເນາະ ເທື່ອໜຶ່ງຕົ້ມ ເທື່ອໜຶ່ງສາມເທ ໄປຢູ່ບ້ານນົກໄລ່ມັນບອກຈັ່ງໃດ ຊິຕົ້ມເຫຼົ້າ ສາມສີ່ເທເດ້ຕົ້ມ ຕອນຢູ່ໃນບ້ານເຮົາບໍ່ໄດ້ຕົ້ມເດ້ ບໍ່ໄດ້ຕົ້ມ ບໍ່ໄດ້ເຮັດ ບໍ່ທັນໄດ້ສຸກຊ້ຳ ຄຳວ່າລັດເອົາແລ້ວ ໄປຕົ້ມເຫຼົ້າຫັ້ນ ພວກອັນ ພວກແນວລາວ ວ່າເອົາປືນມາຈີ້ເຮົາ ຈີ້ເຈົ້າຮະ ເຂົາວ່າຕົ້ມອັນເຫຼົ້າລ້ຽງປະຕິການ ເຂົາວ່າ ຕົ້ມເຂົ້າ ໜຶ້ງເຂົ້າລ້ຽງປະຕິການ ປະຕິການໂຕໃດມັນຈະກິນເຂົ້າຂີ້ແກບ ເຂົາວ່າ ເຫຼົ້າແບບໃດພໍ່? ຮະ? ເຫຼົ້າແບບໃດ? ເຫຼົ້າແກບ ເຫຼົ້າຕົ້ມ ເຫຼົ້າຂາວນັ້ນແຫຼະ ເຫຼົ້າຂາວ ຕົ້ມເປັນນ້ຳຂາວ ໃສ່ເຂົ້າ ໃສ່ເຂົ້າ ໃສ່ເຂົ້າແລ້ວ ເຂົ້າໜຽວເຫລອ? ເອົາເຂົ້ານີ້ໜຶ້ງ ເອົາແປ້ງໃສ່ ແປ້ງ ແປ້ງ ຈັກປີເຈົ້າເຮັດຫັ້ນ? ໂອ້ ອາຍຸຈັກປີເຈົ້າເຮັດ? ຂ້ອຍເຮັດແຕ່ອາຍຸ 9 ປີ 10 ປີພຸ້ນເດ້ເນາະພໍ່ ອາເມລິກາເຂົາເອີ້ນ child labor ລະຫັ້ນ ເຂົາບໍ່ໃຫ້ເຮັດ. ບໍ່ ນີ້ຂ້ອຍ ເພາະວ່າເຮົາທຸກເນາະ ເຮົາຕ້ອງຊ່ອຍເພິ່ນເຮັດນະ ບໍ່ມີໃຜ ມີແຕ່ໝໍເຕ້ຍຫັ້ນນະ ໃຊ້ໄດ້ໜ້ອຍໜຶ່ງ ເພາະວ່າ ໝໍເຕ້ຍເປັນໃຜ? ອຸດອນ. ໂອ້ ໃຊ້ໄດ້ໜ້ອຍໜຶ່ງ. ເພາະວ່າອີ່ພໍ່ເປັນຫົວໜ້າບ້ານບໍ່? ເພິ່ນເປັນນາຍບ້ານ ນາຍບ້ານນະ ຕອນນັ້ນໃກ້ຊິພີ້ ຈົນຊິຮອດປະຕິການເຂົ້າມາພີ້ ເພິ່ນເປັນນາຍບ້ານ ແລ້ວກໍເປັນໝໍຜີນຳ. ເປັນ ເປັນໝໍຜີເນາະ. ໃຜເປັນໝໍຜີ? ບໍ່ແມ່ນ ໄອ້ອຸດອນຫັ້ນເປັນໝໍຜີ? ບໍ່ແມ່ນໝໍຜີ ເປັນເນາະ ເພິ່ນຮຽນທຳນະ. ອໍ ຕອນເພິ່ນຮຽນທຳນີ້ ຕອນຍັງຢູ່ໄຮ່ຢູ່ນາແມ່ເຖົ້າພໍ່ເຖົ້າຢູ່. ພໍ່ລາວເປັນຜູ້ອະທິບາຍເບິ່ງ. ຂ້ອຍນີ້ເປັນເດັກນ້ອຍນ້ອຍນີ້. I think ບັກເຕ້ຍນີ້ນະ ຂ້ອຍຊິອະທິບາຍໃຫ້ຟັງກໍໄດ້. ບັກເຕ້ຍນີ້ຍັງນ້ອຍໆນະ ແລະອີນາງນີ້ເຮົາເກີດແລ້ວບໍ່ແມ່? ນາງມັນກໍ ເກີດແລ້ວ ເກີດແລ້ວ. ຕອນພໍ່ໄປຮຽນທຳໃໝ່. ເກີດແລ້ວ. ຕອນມັນໄຫ້ດຸໆນີ້ ເຕ້ຍບໍ່ໄຫ້ ໄຫ້ດຸໆ. ອີນີ້ ອີນີ້ໄຫ້ ອີນີ້ ໄຫ້ດູໆ ໄດ້ ບັກອັນນີ້ໄຫ້ ໝໍນີ້ ໝໍນີ້ໄຫ້ ໄຫ້ ໄຫ້ ໄຫ້ແຮງຂະໜາດເລີຍ ເພາະວ່າເຂົາວ່າຜີເຂົ້ານະ. Don't get in there, say, yeah, this guy. ຂ້ອຍກາງຄືນຂ້ອຍກໍເລີຍແລ່ນໄປເອົາໝໍທຳຢູ່ພຸ້ນ ໄກໄກ ໄປຮ້ອງມາ. ແມ່ນ ໄກສ່ຳໃດ? ໂອ້ຍ ຄວາມນ້ຳ ຄວາມໜອງ ໂອ້ ມັນໄກເດ້ 5 ໄມ ໄປເທົ່າໃດກໍພໍ ໄປກາງຄືນແລ້ວ ໄຕ່ກະບອງໄປຫາເອີ້ນຄົນ ໄປທາງພຸ້ນໄດ໋ ທາງນັ້ນ ແມ່ນກິໂລຄືໄມ ໂອ້ ມອງປະມານຈັກ 10 ໄມກໍມີແຫຼະ. ໂອ້ ໄມກໍແປວ່າ 5 ຊົ່ວໂມງຕິກ່ອນຊິຮອດ. ນ້າສາວນີ້ກໍໄດ້ໄປນຳຂ້ອຍເທື່ອໜຶ່ງ. ອໍ ໄປເອົາໝໍທຳມາ. ເພາະວ່າພໍ່ຍັງບໍ່ແກ່ເທື່ອ ເອົາພໍ່ຕາດີນີ້ເດ້ ຕອນນັ້ນ. ພໍ່ຍັງຮຽນ ຍັງບໍ່ແກ່. ເວົ້າໃຫ້ຟັງເບິ່ງ ຈະເຮັດແບບໃດ ຈະເຮັດແບບໃດ? ໂອ້ຍ ບອກບໍ່ໄດ້ດອກ ນ້ອງງູຄົບມັນອີກເນາະ. ໝໍຕຽງນີ້ ເອີ ແລ້ວມືເພິ່ນເນາະ ໄປເຮັດງູ ມືມັນໄປສອນປາ ເຮົາ ເຫັນບໍ່ລຸງ ລຸງມື ໄປສອນປາ ທີ່ວ່ານ້ຳມີສາເດ້ ເຂົາຂຸດສາແລ້ວລ້ຽງປາ ມັນໄປສອນກຸ້ງ ສອນປາ ໄປຊື້ ສອນປາເນາະ. ງູມັນຢູ່ ສອນປາແລ້ວກໍມືຂ້າງໄປເລີຍ. ບໍ່ ງູມັນຢູ່ໃນຫຍ້າ ໃນຫຍ້າງູເຫົ່າ ງູໂຄບຣາ. ງູເຫົ່ານະ ມືງໍເລີຍ ເກືອບ ຄັນເອົາທັນຕາຍເລີຍ. ມັນໄດ້ ຂ້ອຍກໍໄປຕອນນັ້ນ ແຕ່ວ່າ ແລ່ນໄປເອີ້ນໝໍຢາມາອີກ ໄກຂະໜາດໃດ ບັກອັນນະ ຕອນຢູ່ບ້ານລຸງໄດ ຫຍັງໝໍ ມັນເປົ່າຢາເປັນ ບັກອັນນະ ບັກດຸນ ບັກຫຍັງຫະ ບັກດຸນ ເປົ່າມົນ ເປົ່າມົນ ເອົາໜູນ ດຸນ ດຸນນັ້ນລະ ຂ້ອຍໄດ້ແລ່ນນຳ ລູກເອົາລູກ ໄປເອົາມາລະ ມັນໄປເລື່ອຍໄມ້ບໍ່ ຢູ່ທົ່ງນາບໍ່ ໄປເອົາມັນມາ ມາເປົ່າ ເປົ່າມືລູກຫຼອນ ຂ້າງໜຶ່ງເລື່ອຍໄມ້ ດຽວນີ້ກໍຍັງເງາະຢູ່ຊິ ບໍ່ ໃຫ້ເງາະຈັກຈັນ ບໍ່ໃຫ້ເຂົ້າ ບໍ່ໃຫ້ເຂົ້າໃນເຮືອນໃດ ເອົາໄວ້ຢູ່ນອກເຮືອນພຸ້ນເນາະ ເພິ່ນບໍ່ໃຫ້ເຂົ້າໃນຂ້າງເຮືອນ. ໂອເຄໄດ້ ຄວາມຖາມອັນໜຶ່ງ ຄັນມີຄວາມຂອງເທດໃຫ້ລູກເຕົ້າເຈົ້ານີ້ ໂຕມັນຊິດີໃຫ້ ມັນມີໂຕໃດເຈົ້າຈະໃຫ້? ເທດໃຫ້ຟັງເບິ່ງ ເທດໃຫ້ຟັງ ໃຫ້ບໍ່ໄດ້ Yeah, he's given me chance before, so stop. ເທດບໍ່ໄດ້ດອກ ຫຼົງໝົດ. ໂຕໃດໂຕເຈົ້າ ບໍ່ແມ່ນໂຕຂອງເຮົາ ເຈົ້າໃຫ້ຂ້ອຍ ຄືຂອງແນວນັ້ນ. ໂອ້ ອັນນັ້ນຂອງທຳມະດາ. I know, but I want one from there. Just one from there. ພະເພິ່ນນີ້ໃຫ້ບໍ່ໄດ້. ຍັງດອກ ລືມ One chance, Dad. ລືມຊື່ເດີ. ເຖິງວ່າໃຫ້ໄດ້ ເຈົ້າກໍຮັກສາບໍ່ໄດ້ເນາະ. No, one chance. Dad's given me four or five, but I want Dad to say. ຈັກຊື່ຫຍັງດອກ. ຊື່ ມັນເປັນນິຍົມແລ້ວນະ ປາກເວົ້າແກ່ງ. ເອົ້າ ຄັນຈະພູດນິທານນິຍົມບໍ່ຍາກ. No, one ຄາຖາ ລາວຢາກໃຫ້ລູກລາວ. ຜູ້ສາວກໍມັກ ກູກໍມັກເຂົາເອງ. ເວົ້າ ອີກ ກໍຖືກອີກ. ຄາຖາໜຶ່ງເຈົ້າຢາກໃຫ້ລູກເຈົ້າເປັນໂຕໃດ ໂຕມັນດີ. ຊື່ຫຍັງດອກ ລືມ. ເປັນຜູ້ສອນ. ເທື່ອນັ້ນບໍ່ມີຈັກດີດອກ. ບໍ່ຈື່ແລ້ວ. ຊື່ຫຍັງດອກ. ເທື່ອນັ້ນຕອນນີ້ມີຢູ່ ຄັນບໍ່ໄປເບິ່ງໃນຫົວອັນນັ້ນ ມັນບໍ່ຈື່ລະ. ຫົວສະໝຸດມີ. ເວົ້າເກັ່ງ ນິຍົມເກັ່ງ ຮຽນກໍເກັ່ງ. ຕອນລາວຕິດໃໝ່ໆຫັ້ນ ບໍ່ໄດ້ຢູ່ເຮືອນເນາະ ສົມພອນ. ອໍ ໄປ ມີແຕ່ຂ້ອຍລະເຮັດ ໄປ ເບິດຄືນເບິດມື້ ເບິດຄືນເບິດຄືນນະ. ໄປ ໄປຮຽນ ເຈົ້າຫັ້ນ ພໍ່ ບໍ່ ເພິ່ນພໍ່ນະ ໄປຮຽນທຳນະ. ພໍ່ ໄປຮຽນ. ເຈົ້າກໍລ້ຽງນ້ອງ. ຂ້ອຍກໍຢູ່ເຮືອນກັບແມ່ກັບນ້ອງ. ຂ້ອຍບໍ່ໄດ້ ກໍລະ ຂ້ອຍບໍ່ຮູ້ຫຍັງ ຮຽນທຳ ຂ້ອຍຍັງ ເພິ່ນໄປຮຽນທຳນີ້ ໄປຮຽນທຳນັ້ນເດີ ຢູ່ບ້ານເຮົາເນາະ ເຂົາເຈົ້າວ່າມັນມີປອບມີຫຍັງ ຫັ້ນນະ. ມັນນີ້ ໄປຮຽນທຳ. ກ່ອນທີ່ພໍ່ລາວຊິໄປຮຽນທຳ ເພາະວ່າລູກສາວລາວຕາຍ. ລາວລະຄຽດ ລາວກໍໄປຮຽນທຳໜ້ອຍກໍ ອີເອົາໄປບໍ່? ກໍອີນັ້ນກໍຄືອີແອມນີ້ແຫຼະ ອີເອື້ອຍມັນ ໜ້າເປີດເຊີຄືກັນນີ້ແຫຼະ ເອົາໄປຝັງໄວ້ ຂຸດຂຸມ ຝົນຕົກແຮງໆ. ໂອ້ ຝົນຕົກ ແທ້ແຮງ ເອົາລົງ ເອົາລົງ ເອົາ ຟ້າຝົນລົງແຮງຂະໜາດ ຂົນໄປແລ້ວປົກແລ້ວກໍຂົນດິນຖົມ ໂອ້ຍ ໄຫ້ແລ້ວ ເຂົາຈະຕາຍ ແລ້ວກໍຈົນໄດ້ຍ່າງໄດ້ມື້ກັບເມືອບ້ານ ບໍ່ໃຫ້ລາວເວົ້າກ່ອນຕິ ລາວ finish ຢູ່ໃສ ນອນຢູ່ຊື່ໆນີ້ ມັນຫາມຂ້ອຍໄປໃສ່ໄມ້ດຽນລຳວ່າຊີ້ ໄປຄ້າງໄວ້ປິ່ນຢູ່ຂອງນະ ວ່າຈົນໝໍຢາມາບອກວ່າໃຫ້ເຈົ້າໜີສາຈາກນີ້ ຄັນເຈົ້າບໍ່ໜີເຈົ້າຊິຕາຍ ເຂົາວ່າ ກໍເລີຍກັບເມືອບ້ານ ນາຍພໍ່ເນາະ ກໍມາຢູ່ເນາະ ຕອນນັ້ນນະ ຕອນ ຂ້ອຍລຸຍນ້ຳໄປຫາ ສະໄໝນັ້ນ ໄປຢາມລາວເດ້ ຕົ້ມໜໍ່ໄມ້ເນາະ ຕົ້ມໜໍ່ໄມ້ນາງດິນນະ ເອົາໄປ ເອື້ອຍກໍວ່າ ອັນນ່າ ນ້ຳເຕັມຫ້ວຍ ເຕັມເບິດແລ້ວ ເຕັມຫ້ວຍ ນ້ຳ ປີໃດ ປີໃດ ຫຼາຍຂະໜາດປີນັ້ນ ໂອ້ຍ ແຕ່ຄາວຫຼາຍ 1900 ຫຍັງວະ 79 9 ຫວາ 79 ເລີຍ ນ້ຳຖ້ວມ ໃນລະຫວ່າງນັ້ນລະ 79 ນ້ຳຖ້ວມ 79 ນ້ຳຖ້ວມ ລາວ 79 ອັນນັ້ນແມ່ນ ຖ້ວມຫຼາຍຂະໜາດ ຖ້ວມເບິດທີ່ເບິດແດນ ທົ່ງໄຮ່ທົ່ງນາຖ້ວມເບິດ ທີ່ລູກຈະຕາຍຄົນໜຶ່ງເນາະ But I know these ຜູ້ຍິງກໍເລີຍຕາຍ 79 ນະສາວ ໄປຕາຍຢູ່ຍາຍພໍ່ຜູ້ໜຶ່ງ ບໍ່ແມ່ນ 79 I'm younger than you guys, I still speak Laos. 70 ປີ ແລ້ວ ໄປອັນນັ້ນ 70 ແມ່ນເລີຍ ໜີຈາກເມືອງລາວມາ 75 ຊິໄປ 79 ໄດ້ຈັ່ງໃດ ນ້ຳຖ້ວມມາບໍ່ໄດ້ ມາບໍ່ໄດ້ ຈັກຂ້ອຍກໍລອຍເທົ່ານັ້ນເລີຍ 73 74 71 72 ຂ້າມໄປກ່ອນເດີ 71 72 ນີ້ແຖວນີ້ແຫຼະ 71 72 ແຖວນີ້ 79 ນີ້ກັນ ກໍເຮົາມາຢູ່ໄທ 73 73 79 ນີ້ມາຢູ່ໄທ 75 75 ນີ້ເຮົາໂຕນມາຈາກລາວ ເຮົາອອກໜີຈາກເມືອງລາວ 75 ຕ້ອງແມ່ນ ຕອນນັ້ນເຂົາພົ້ນມາຕອນ 75 ເຂົາພົ້ນ 72 ນີ້ແຫຼະ 79 ກໍຫຼາຍ ເພາະວ່າຕອນໄປເມືອງໄທຫັ້ນນະ 78 ປີໃດລະ 78 ໂອເຄ ແຕ່ສະພັດໃຫ້ພໍ່ລາວ finish ແລ້ວເວົ້າເລື່ອງໄປຝັງລູກສາວ ເປັນຈັ່ງໃດພໍ່ ເວົ້າຕໍ່ ໂອ້ຍ ຈັ່ງໃດກໍໄປຝັງມັນ ຝົນຕົກກໍປຽກໄວ້ແລ້ວ ເອົາລົງຂຸມໂລດ ນ້ຳກໍຖ້ວມຢູ່ຫັ້ນແຫຼະ ມຶງຂ້າມໄປກ່ອນ ເອົາໂພນໄມ້ປົກ ແລ້ວກໍສາດິນລົງຖົມ ຕອນຈະຖົມຫັ້ນນະ ຄິດແບບໃດ ລະວ່າ ຮະ ຈະຄິດແບບໃດ ຄິດແບບໃດ ຄິດວ່າຊິຕາຍນຳລູກຫັ້ນແຫຼະ ເສຍໃຈອີ່ຫຼີ ຄິດຮອດມັນ ຮອດລູກຫຼາຍ ໂອ້ຍ ເສຍໃຈບໍ່ເສຍໃຈ ລາວຈົນ ເກືອບຕາຍນຳ ເກືອບຕາຍນຳ ຫຼັງຈາກນັ້ນຈະກັບໄປເຮັດຫຍັງອີກ ຕອນນັ້ນເຈົ້າກໍກັບວ່າຈະໄປ ກັບມາເຮືອນນະ ກັບມາບ້ານ ກັບບ້ານຄືນນະ ກັບບ້ານໃໝ່ຄືນນະ ເຮົາມາຢູ່ພີ້ຍັງພໍອຽງພໍໄອ ເພາະວ່າຕອນນັ້ນເຂົາເກນທະຫານເນາະ ເກນທະຫານນີ້ພໍ່ຢູ່ບໍ່ໄດ້ເນາະ ເຂົາມານຳຈັບນຳ ເກນທະຫານ ມີຫຍັງນະ ກໍຈັບໄປເບິດ ຈັບ ໄລ່ເອົາເບິດ ປາກຊ່ອງເດ້ ແຖວປາກຊ່ອງ ໄປ ມັນ ນະ ນ້ອຍໃຫຍ່ເຂົາ ເພາະວ່າມາຢູ່ກັບຍາພໍ່ອຽງພໍ່ໄອລະປອດໄພນະ ປອດໄພ ບໍ່ມີໃຜມາໃກ້ນະ ເພາະວ່ານັ້ນ ເຂົາຈັບເອົາໄປເປັນທະຫານແລ້ວນະ ຈັບມາເປັນທະຫານ ບໍ່ໄດ້ ຜູ້ຊາຍບໍ່ໄດ້ເຫຼືອຢູ່ ເພາະວ່າຂ້ອຍຈື່ຄົນໄດ້ຢູ່ ຂ້ອຍບໍ່ໃຫຍ່ ນອນຍາມກາງຄືນບໍ່ໄດ້ນອນຢູ່ເຮືອນເລີຍ ໄປນອນຢູ່ປ່າພຸ້ນ ນອນຢູ່ປ່າ ລາວເວົ້າຖືກບໍ່ ຕອນຈະໄປຝັງລູກສາວເຈົ້າຫັ້ນນະ ກ່ອນຈະມາຮຽນ ມາຮຽນບູດາຢູ່ແມ່ນບໍ່? ຮຽນໄປຮຽນ ຍັງບໍ່ທັນໄດ້ນັ້ນ ບໍ່ແມ່ນ ອັນນີ້ຂ້ອຍບອກເດີ ຍັງກັບມາບ້ານຢູ່ ພໍໄປຮຽນທຳນີ້ນະ ຮຽນທຳ ຕອນບັກນີ້ເປັນສັກກະແຈັກນີ້ ເປັນຫຍັງເກາະ? ເປັນແນວໃດ? ມັນທີ່ວ່າເຂົາ ກະຈອກກະແຈັກບໍ່? ຜີເຂົ້ານະ ຜີກຸມ ຜີເຂົ້າຕົວນີ້ນີ້ ຜີກຸມ ຕອນມັນຍັງນ້ອຍເດ້ ນອນຢູ່ຖຽງນະ ຜີຜູ້ຊາຍບໍ່? ໂອ້ ຜີຜູ້ຊາຍ ຜີ ນີ້ ຂ້ອຍຮູ້ອັນດຽວນະ ຂ້ອຍຮູ້ອັນດຽວ ມີແຕ່ຜີກະເທີຍ ໂອເຄ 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 ສະບາຍຕໍ່ໄປ ເຊົາ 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 ໃຫ້ລາວເວົ້າ ໃຫ້ລາວເວົ້າ ເຊົາ continue continue ໄຫ້ບໍ່ໄດ້ເຊົາແລ້ວ ໄຫ້ກາງຄືນ ຂ້ອຍກໍຍັງບໍ່ໄດ້ຫຼັບໄດ້ນອນ ໄດ້ແຕ່ກາງຄືນກາງຄ່ຳນີ້ນະ ເດິກດື່ນກາງຄືນກໍແລ່ນໄປຮ້ອງໝໍທຳ ໝໍນັ້ນມາ ມັນໄຫ້ບໍ່? ໄຫ້ຈົນຊິຕາຍນະໝໍນີ້. ນີ້ ໂຕນີ້ນີ້ ເຈົ້າສູດນີ້. ໂອ້ ເຈົ້າສູດນີ້ໄດ້. ຕອນນັ້ນພໍ່ຍັງບໍ່ໄປຮຽນແທ້ໆເທື່ອ. ຍັງ ເພື່ອວ່າເພິ່ນໄປ ກຳລັງວ່າຕິ ກຳລັງເລີ່ມນະ. ບາດນີ້ກໍຕອນນ້ອງເສຍໄປແລ້ວລະ ຕອນນ້ອງສາວເສຍໄປ ຕອນນັ້ນເພິ່ນຈັ່ງໄປຮຽນແທ້ ໄປເລື້ອຍ. ແລ້ວເສຍໃຈຄັກ. ເຈົ້າເດ້ຊັ້ນ? ຮະ? ຂ້ອຍບໍ່ໄດ້ຮຽນຫຍັງ. ບໍ່ ຕອນເສຍນ້ອງນະ. ຕອນເສຍນ້ອງຂ້ອຍກໍເຫັນ ຂ້ອຍໃຫຍ່ແລ້ວເດ້ເນາະ ຂ້ອຍຮູ້ແລ້ວ ນ້ອງ ອັນພໍ່ນີ້ເອົານ້ອງໄປຝັງນະ ຂ້ອຍຍັງອັນນັ້ນ ຍັງ ຂ້ອຍບໍ່ໄດ້ໄປຝັງນຳລາວດອກ ເພາະວ່າພໍ່ບໍ່ໃຫ້ໄປນຳ. ແມ່ນ. ມີແຕ່ພໍ່ກັບອັນລູກ ເອົາຫຍັງກໍ ເອົາຫຍັງກໍໄປ ເອົາສວນ ເອົາຫຍັງກໍ ລະບ່າວບຸ ເອົາສົນບໍ່ ແມ່ນ ລະບ່າວກັບຈ່າສິງ. ເອີ ຈ່າສິງ ເອີ ອັນ ຈ່າສິງ ຈ່າສິງ ສູງເນາະ. ຕອນນີ້ຍັງຢູ່ເມືອງລາວຢູ່ບໍ່? ເອີ ຢູ່ເມືອງລາວຢູ່ ໄທແລ້ວ ຍັງຢູ່ລາວ. ຢູ່ເມືອງລາວ ຢູ່ເມືອງລາວ ລາວກໍມາຕາຍຢູ່ເມືອງລາວ. ບາດນີ້ກັບມາບ້ານແລ້ວ ເພິ່ນຈັ່ງໄປຮຽນແທ້ໆ ບາດນີ້ ກັບມາຈາກ ບ້ານຫຍັງ ໄປຮຽນຢູ່ໃສລະ? ໄປຮຽນຢູ່ໃສກໍ ຮຽນຢູ່ກັບບ້ານນັ້ນແຫຼະ ຢູ່ກັບບ້ານເພິ່ນ. ບ້ານຊື່ຫຍັງລະ? ບ້ານດົງໄດ ບ້ານ ບ້ານໃໝ່ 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 ບ້ານໃໝ່ແສນຫຼວງນະ. ບາດນີ້ກໍມີຫຼາຍ ໃກ້ເມືອງໄທ ມີຫຼາຍຄົນມາຮຽນນຳກັນນະ. ມີຈັກຄົນບຸ ຫຼາຍເດ້ ຫຼາຍຄົນແລ້ວ. ເອີ ມາຮຽນຫຼາຍ. ເປັນຫຍັງເລີຍ ຈຶ່ງວ່າລາວຕາຍ? ຕອນລາວຕາຍນະ ລາວກໍປ່ວຍ ເປັນຫຍັງນະ ເປັນເຈັບທ້ອງນະພໍ່ເນາະ. ເຈັບທ້ອງ ແລ້ວກໍອອກຝີ ຮູ້ຈັກບໍ່ຝີ? ເປັນ Bumps and blisters and all that stuff. ເຂົາຮ້ອງຝີແມ່ນຫຍັງກໍ ອາເມລິກາເຂົາຮ້ອງ Kind of like that earring on ມັນ ອັນນີ້ອອກມາເປັນໜອງ Thyroid. Yeah, something like ມັນເປັນ Hives. ຕຸ່ມອອກມາຈາກຄໍ Blisters. Blisters. ເປັນຕຸ່ມອອກມາຈາກຄໍນະ. ມັນກໍມີໜອງ No, goiter. ເອີ Goiter. ເອົາຢາຫຍັງມາໃສ່ ເອີ ເອົາຢາຫຍັງ ມັນເປັນຄື ມັນຍັງໃຫຍ່ອອກ ມັນແຕກອອກ. ໂອ້ ເກືອບສ່ຳໜ່ວຍໄຂ່ພຸ້ນນະເນາະ. ມັນເປັນຄືໜ່ວຍໄຂ່ ມັນເປັນ goiter ເອີ. ບາດນີ້ເອົາຢາຫຍັງມາປົວກໍບໍ່ເຊົາເນາະ ປົວຫຍັງກໍບໍ່ເຊົາ ແລ້ວກໍໄຫ້ ໄຫ້ແທ້ໄຫ້ວ່າ ເຈັບນີ້ໜ້ອຍເລັກນ້ອຍເນາະ. ບາດນີ້ ບາດເວລາມັນແຕກນະ ບາດເວລາໄຂ່ຕົວນັ້ນແຕກແລ້ວ ລາວເສຍ. ເຂົາເອີ້ນຝີ ເອີ ຝີ. That's what he said, yeah. So ໄອ້ມີແຕ່ອ້າຍສຸນທອນບໍ່ ຜີມາເຮັດໃສ່ ຜູ້ໃດແດ່ ຜີມາເຮັດໃສ່ລູກເຕົ້າເຈົ້າ? ເຂົາເຈົ້າອັນໃດຄົນນະ. ໂອ້ ສະເພາະເປັນແບບນີ້ ມາເຮັດອີ່ຫຍັງໃສ່? ໄປເຮັດນານັ້ນ ບ່ອນຮິມອັນນັ້ນ ພອງອັນນັ້ນນະ ນານັ້ນເດ້ ນາພໍ່ເຖົ້າ. ເອີ ນາຢູ່ ນາຫຍັງດອກ ນາແມ່ເຖົ້າ ແມ່ເຖົ້າ ຈັກດອກ ຂ້ອຍກໍບໍ່ຮູ້ ແມ່ເຖົ້າຈອມ ຈື່ ຂ້ອຍບໍ່ຈື່. ຜີເຂົ້າແລ້ວທັງນີ້ ຜີເຂົ້າແລ້ວທັງນີ້ ຜີບ້າ. ຜີບ້າ. ມັນເຮັດຫຍັງໃສ່ເຮົາຜີ? ບໍ່ ນາ ມັນໄຫ້ ນາແມ່ເຖົ້າຈອມ. ໂອ້ຍ ຈົນແມ່ຈົນໃຈຊິຂາດແລ້ວ ແມ່ລຸກໄປເອີ້ນວ່າ ອີນ້ອຍຊິຕາຍແລ້ວວ່າຊັ້ນ ຂ້ອຍປົງແລ້ວ ຂຶ້ນມາເຮັດວຽກ ແບບປ້າກໍມາເປົ່າມານະ ສຳຫະອອກ ມັນຈະຄືນມາແລ້ວອີກ. ຕາຍຄືນບໍ່? ຕາຍຄືນໄປ ເພາະມັນເປັນບາບ. ວ້າຍ Super Bowl Super Bowl Super Bowl. ມັນບໍ່ພໍເດ້ ເວລາມັນບໍ່ພໍ. ບັດນີ້ເນາະ ບັດເຮົາ ບັດນີ້ເພິ່ນໄປຮຽນແທ້ໆ ພໍ່ຕຽມ ພໍ່ນຽມ ເອີ ພໍ່ຕຽມ ລຸງນຽມ ແລ້ວກໍຕາສົມສີ ອີຕິຕາສັງ ອີຕາສັງ ອັນນັ້ນ ຕາຫຍັງ ຫຼາຍຄົນໄປຮຽນນຳກັນນະ. ຕາລຸນທາ ເອີ ໂອ້ ພໍ່ເຖົ້າລຸນທາຮຽນແລ້ວບໍ່ໄດ້. ປີນີ້ຍັງປີ 1997 ນີ້ ກໍ 1998. Just trying to ບໍ່ຈື່ 1900 ເຂົາຍັງ ເຈົ້າ ໂອເຄ ເທົ່າໃດ? ປີໃດຊັ້ນເຂົ້າເມືອງໄທ ກ່ອນຊິມາອາເມລິກາຫັ້ນ? 60 ປາຍເນາະ ເຂົາໄປຍ້າຍໄປຢູ່ບ້ານໃໝ່ນະ ປະມານ ບ້ານຫຍັງວະ? ອໍ ບ້ານໃໝ່. 65 ບໍ່ແມ່ນ 65 66 ຍ້າຍເຂົ້າມາຢູ່ໄທນີ້ 78 ບໍ່ 75 78 ເຂົ້າມາໄທ 75 ນີ້ເຮົາຂ້າມມາແລ້ວ 75 ນີ້ພວມອອກບ້ານຂ້າມມາໄທນະ ເອີ ມັນກໍວຸ່ນວາຍ ເພາະວ່າຊິແມ່ນ 64 65 ເຂົາຍັງບໍ່ທັນມາຮອດບ້ານວ່າຊັ້ນຊະ ເຂົາເຮັດຢູ່ບ່ອນອື່ນພຸ້ນແລ້ວ ເອີ ກໍບໍ່ແມ່ນ 78 79 ບໍ່ ເພາະວ່າຂ້ອຍເກີດຢູ່ເມືອງໄທ ອາຍຸຂ້ອຍນະ ເກີດ 64 ບໍ່ແມ່ນນະ ຂ້ອຍເກີດ 61 ເອີ 61 ເຈົ້າເກີດ ຂ້ອຍນີ້ຂ້ອຍເກີດ 61 ເປັນຫຍັງຄືມີແຕ່ 50 ປາຍດຽວນີ້ ພໍ່ນີ້ມາປ່ຽນຢູ່ສູນນີ້ ມາປ່ຽນເຂົ້າ ມາປ່ຽນເຂົ້າຢູ່ສູນ ກິນເຂົ້າ ກິນເຂົ້າ 5 ໂອ ຂຶ້ນອາຍຸໃສ່ ຂ້ອຍຖາມອີກຄຳຖາມໜຶ່ງ ກ່ອນຊິຕັດສິນໃຈຊິຫຼົບຈາກເມືອງລາວຫັ້ນ ເປັນຫຍັງເຮັດໃຫ້ເຈົ້າສຸກ ເຈົ້າມາຕັດສິນໃຈແບບນີ້? ອ້າວ ຄອມມິວນິດເຂົ້າມາເດ້ຊັ້ນ ຄອມມິວນິດເຂົ້າມາ ຄັນຂ້ອຍບໍ່ໜີ ເຂົາກໍຊິຂ້າຂ້ອຍ ຂ້ອຍເປັນພໍ່ບ້ານ ອໍ ແມ່ນບໍ່ ເປັນຈັ່ງນັ້ນ ເພາະວ່າເຮັດ ເຂົາວ່ານັ້ນ ພໍ່ນີ້ ເພາະວ່າປ່າ ບ້ານນັ້ນເຂົາຮ້ອງປ່າດົງໄດເນາະ ດົງ ມັນມີແຕ່ປ່າດົງອ້ອມໝົດນະ ເປັນພູຊະແມ່ນບໍ່? ບາດນີ້ເຂົາວ່າປະຕິການເຂົ້າມາຫັ້ນເບິດ ເຂົ້າມາແລ້ວເຂົາຊິຫາເລື່ອງໃສ່ ມັນກັນດານແຮງ ເຂົາເອົາພໍ່ນີ້ເບິດບ້ານນີ້ ຊິເອົາເຂົາໄປລ້ຽງປະຕິການ ມັນເຄັ່ງຄັດ ໄປລ້ຽງ ເຮັດນາຮ່ວມໝູ່ ແນວນັ້ນບໍ່ ຕັດສິນໃຈວ່າ ຂ້ອຍບໍ່ຢາກເປັນແນວນັ້ນ ເພິ່ນຈະເອົາຄອບຄົວນີ້ ໂອ້ຍ ເຂົາ ຄັນບໍ່ໜີເຂົາຂ້ານີ້ນີ້ ເຂົາຢາກຂ້າຜູ້ໃດ ເຂົາມາວຽນກັນ ເອົາປືນຍິງເຂົາ No, he's the leader of the town. They don't want no lawyer, doctor, leader, anything. Yeah. ເຫັນບໍ່ ເຂົາ ຂ້າຕາຍ ສອງຄົນ ຕາຍຄືໝານີ້ ເອົາມາມັດໃສ່ຕົ້ນໄມ້ ເອົາຄ້ອນຕີຈົນໝຸ່ນໝົດ ເອີ ເຂົາເອົາເກືອໂຮຍທາມັນນະ ເອົາເກືອທາ ໃຫ້ເຈົ້າຂຸດຂຸມອີກ ນອນຊັກ ຂຸດຂຸມໄວ້ແລ້ວ ເອົາປືນຍິງເຈົ້າລົງຂຸມຫັ້ນ ເຈົ້າ ພວກເຈົ້າໄດ້ເຫັນບໍ່ຕອນນີ້? ເຫັນ ເຫັນເຂົາຍິງກັນຫ້າຄົນ ຫ້າຄົນເລີຍ ຫາເລີຍ ແສງສີ ຕາເກາະ ກັບບັກຍັດ ກັບອັນນັ້ນ ຫາ ເຂົາ ຕອນທຳອິດນີ້ເຂົາເອົາເຂົ້າໃສ່ປາຍປືນເນາະ ເຈົ້າຫິວແນ່ນອນ ເຈົ້າກໍຢາກແນ່ນອນ ເຈົ້າກໍເອົາໃສ່ປືນແລ້ວເຂົາກໍຍິງເລີຍ ອ້າປາກກໍຍິງເລີຍ ເອົາເຊືອກນີ້ຜູກແຂນເຈົ້ານີ້ແກ່ໄປ ເຮັດຄືໝາ ຄັນບໍ່ໄດ້ກໍຕາຍແນ່ ຄົນເຮົາເອງນີ້ຂ້າຄົນເຮົາເອງ ບໍ່ແມ່ນປະຕິການຄົນອື່ນໃດ ຄົນເຮົາເອງນີ້ຂ້າຄົນເຮົາເອງ ມັນນີ້ ນາຫັ້ນ 10 ທົ່ງໄປທົ່ງໜຶ່ງ ເຮັດຮ່ວມກັນ ໃຜທຸກໃຜຍາກຮ່ວມ ນາລວມກຸ່ມ ບໍ່ມີໃຜຫາກໃຜມີວ່າຊັ້ນຊະ ຄັນໄດ້ຫຼາຍເຂົາກໍເອົາໄປຄືນ ເອີ ປັນ ເຂົາໃຫ້ປັນໃຫ້ເຈົ້າ ຂ້ອຍນີ້ນະ ແຕ່ຂ້ອຍນີ້ໄປເຮັດ ເອີ ຈັ່ງວ່າ ຈັ່ງວ່າຂ້ອຍບໍ່ຢູ່ ຢູ່ອັນນັ້ນ ຢູ່ແຖວເຂດຫຍັງກໍພໍ ອັນນັ້ນຫ້ວຍບັກເຫ ເອີ ຫ້ວຍບັກເຫ ຂ້ອຍໄປຂົນເຂື່ອນຂົນຫຍັງນີ້ ຂ້ອຍໂຕນ້ອຍໆນີ້ນະ ນ້ອຍ ນ້ອຍໆນະ ເວົ້ານ້ອຍໆຊ່ຳນີ້ບໍ່ ໃຫຍ່ໆ ໃຫຍ່ກວ່າລູກອີແອມ ທຸກຫຼາຍເດ້ ໃຫຍ່ກວ່ານີ້ຊ້ຳ ປະມານ 11 ປີນີ້ນະ 11 12 ປີນີ້ນະ ເຈົ້າເປັນຫົວໜ້າເຂົາ ຂ້ອຍເກືອບຕາຍເດ້ ພໍ່ແມ່ ພໍ່ນີ້ຈົນໄປເອົາ ຂ້ອຍ ມັນຊິມີຄົນໂທຫາ ຍ່າງໄປນາເຂົາພຸ້ນ ແຕ່ຢູ່ມາຫວ່ານຫາງຫວ່ານ ມາປະຊຸມເດີມື້ນີ້ ໃຫ້ ເບິດມື້ເທົ່າຄ່ຳ ໃຫ້ເຮົານີ້ໄປຫາເລາະບໍ່ ຂ້ອຍນີ້ກໍອຸ້ມແຕ່ພັບ ອຸ້ມແຕ່ສອກັບອັນປຶ້ມຫັ້ນແຫຼະ ໄປກວດບ່ອນນາຂອງນັ້ນ ໄປກວດຜູ້ນັ້ນ ມື້ນີ້ເຈົ້ານຳນາເບິດຈັກວັດ ເບິດຈັກກ້າຈັກວັດ ເຖິງບໍ່ 100 ວັດ ສືບສວນເອົາໄປເບິດ ເຂົາມີໄກ່ຈັກໂຕ ເຂົາມີຄວາຍຈັກໂຕ ຕາຍຫຼາຍປານໃດ ຍັງຫຼາຍປານໃດ ໄກ່ແມ່ນະ ເຂົາເອົາເບິດແລ້ວເດ້ ມັນຍາກຫຼາຍ ວ່າໂຕນໃຫຍ່ ບໍ່ໄດ້ຢູ່ລ້ຽງພໍ່ລ້ຽງແມ່ ແມ່ກະ ເຂົາກະເອົາໄປ ເອົາຊ່ຳໜຶ່ງເຮັດວຽກບໍ່ໄດ້ ບອກ ບອກໃຜບໍ່ໄດ້ເດ້ ພໍ່ກະໄປຫາປູຫາປາ ເຮັດກິນ ບໍ່ເຊື່ອ ບໍ່ເຊື່ອກັນເດ້ ພໍ່ແມ່ອ້າຍ ລູກກໍໄດ້ ຄັນວ່າຊັ້ນຂ້ອຍກໍໄລ່ແມ່ເຖົ້າກັບພໍ່ເຖົ້າຂຶ້ນມາເບິດ ບໍ່ກ້າເວົ້າ ໄປເອີ້ນ ຮຽນມາຈົບມາແລ້ວ ໄປເອີ້ນລູກນ້ອງຈະມາປະຊຸມ ມັນມີເລື່ອງຫຍັງເຈົ້າເອີ້ນລູກນ້ອງຈະມາ ໄປເລາະທົ່ວເບິດ ນີ້ເດ້ ຜູ້ໜຶ່ງຢູ່ນອດ ຜູ້ໜຶ່ງຢູ່ຊາວພຸ້ນ ຫົວໜ້າສະມາຄົມແລ້ວ ມາປະຊຸມ ໄປຮຽນຢູ່ ສາວໄວ້ເດ້ ທຸກຫຼາຍ ສາວໄວ້ເປັນຫົວໜ້າສະມາຄົມ ເອີ ເປັນຫົວໜ້າ ເພິ່ນກໍບໍ່ເຊື່ອເຮົາອີກນະ ເພິ່ນກໍຢ້ານ ເພິ່ນກໍບໍ່ບອກອີກນະ ມາເມືອງໄທ ເອີ ໝູ່ທຸກຄົນຈະບໍ່ເຂົ້າ ຈະໄປເປັນຫົວໜ້າສະມາຄົມຢູ່ເມືອງໄທ ບ້ານຫຍັງເລີຍ ບໍ່ ເປັນຫົວໜ້າສະມາຄົມຢູ່ລາວຫັ້ນແຫຼະ ອໍ ຢູ່ລາວ ຢູ່ລາວ ກອງຫຼອນຍິງລາວຮັກຊາດ ຊາວໜຸ່ມຫຍັງກຳ ຊ່ວງນີ້ເຂົາໄປເປັນເບິດເນາະ ເອີ ອາຍຸ 15 ປີເຂົາຈັບໄປເຮັດວຽກນຳເຂົາ ໄປເຮັດກຸ່ມຜູ້ຍິງແດ່ ເຮັດກຸ່ມ ກຸ່ມຜູ້ຍິງນີ້ ຜູ້ຍິງກໍໄປທັງນີ້ ຕົວນີ້ໄດ້ຊັ້ນນີ້ ເຂົາບໍ່ໄດ້ເອົາໄປບໍ່? ເອົາໄປ ໂຕດຽວມັນຍັງນ້ອຍ ໂຕດຽວ Yeah, yeah. The Killfield, Iron Triangle. Same thing. Same thing. I know, I watched it when I was 7 years old. Yeah, that's a real ໂຕນມາຈາກພໍ່ຈາກແມ່ ບໍ່ບອກພໍ່ແມ່ອີກແລ້ວ ຄັນບອກພໍ່ແມ່ກໍບໍ່ໃຫ້ມາ ໂຕນີ້ເລັກນ້ອຍໆ ຍັງຊິ ລັກມາ ວ່າເຮັດວຽກໄດ້ເຂົາກໍໃຫ້ເຮັດ ໄປບອກເພິ່ນວ່າ ອີຫຍັງກໍຢ່າ ບໍ່ຕ້ອງໄປ ໃຫ້ຢູ່ນີ້ ທຸກຍາກຫຍັງກໍຢູ່ນຳກັນນະ ກໍບໍ່ບອກເພິ່ນແຫຼະ ຂຽນໜັງສືໄວ້ ເທິງໃຫ້ນຳແຫຼະ ຂຽນບອກເພິ່ນ ເຂົາມີຄວາມຖາມນີ້ ເຈົ້າມານຳລາວຫວາ? ເຈົ້າມານຳລາວຫວາ? ໃຜກໍ ລາວມາອາເມລິກາ ລາວມາ ໂອ້ ບໍ່ ລາວມາອາເມລິກາ ລາວມາກ່ອນ ຕອນພວກເຈົ້າຕັດສິນໃຈໄປເມືອງໄທ ໄປຢູ່ອຸບົນເນາະ ໄປຢູ່ອຸບົນ ຕອນຊິມາອາເມລິການີ້ ພວກເຈົ້າຄິດແບບໃດລະ? ເອີ ແບບໃດ? ຊິຈາກພໍ່ ຈາກແມ່ ຈາກຄອບຄົວ ຈາກ ໂອ້ ໂອ້ຍ ຕັດສິນໃຈນະ ຕັດສິນໃຈວ່າຊິບໍ່ມາທຳອິດເນາະ ມັນທຸກລຳບາກໃຈຫຼາຍທີ່ສຸດ ຄັນຊິເມືອ ໂອ້ຍ ບໍ່ຈັກຈາກພໍ່ຈາກແມ່ມາ ແລ້ວກໍມາຢູ່ເມືອງໄທເນາະ ຕັດສິນໃຈຢ້ານ ຄິດວ່າ ໂອ້ ໄປເມືອງແບບທີ່ວ່າຈະຊິບໍ່ຈັກຄວາມ ເອີ ຄວາມເວົ້າຫັ້ນນະ ຈະຊິບໍ່ໄດ້ຢ້ານບໍ່? ເອີ ກໍຄິດຢູ່ຫັ້ນແຫຼະ ຫາກແຕ່ວ່າ ຕອນຈະອອກມາຈາກຢູ່ຫັ້ນ ຈະຄິດວ່າໄດ້ແຫຼະ ໃນໃຈ ໃນສະໝອງ ວ່າຊິມີຄວາມສຸກບໍ່ ແລ້ວເອົາລູກມາເມືອງອາເມລິກາ ຕອນຈະອອກມາຈາກຢູ່ຫັ້ນທຳອິດຫັ້ນນະ ຍ່າງອອກຈາກຢູ່ຫັ້ນນະ ເຈົ້າຄິດໄປໄດ້ລະ? ໂອ້ຍ ຊິຄິດແບບໃດກໍດີຕາຍຫັ້ນນະ. ສະບາຍ ດີໃຈຢູ່ບໍ່? ຄືວ່າໃຈ ບໍ່ດີໃຈແລ້ວ ໃຈສະເໝີແຫຼະ ຕາຍໜ້າແຫຼະ ໄປເຂົາເຫັນເຂົາໄຖນາຢູ່ ພວກຂອງຫຼອນພວກນັ້ນ ເຂົາມັນຍິງ ກໍມາອາເມລິກາກ່ອນ ມາກ່ອນ ກະຊວງເອົາ ເຂົາຈັ່ງໄດ້ມາ ກະຊວງເອົາມາອາເມລິກາ ລາວມາກ່ອນ ມາໄທກໍມາທວງເອົາ ສາວນີ້ ທວງຢູ່ອີກ ມາອາເມລິກາກໍມາທວງເອົາ ມາແຕ່ອັນໄທອີກ ຂຶ້ນຍົນມາຜູ້ດຽວອີກ ບໍ່ເປັນພາສາ ບໍ່ໄດ້ຄິດຢ້ານຫວາ? ບໍ່ ໂອ້ເລີຍ ເຮົາຕ້ອງຕໍ່ສູ້ ຕ້ອງຕັດສິນໃຈວ່າ ເອີ ໂອ້ ໃຈເຈົ້າແຂງ ເອີ ເຮົາຕ້ອງຄິດແນວນັ້ນແຫຼະ ຢູ່ຈັ່ງໃດຢູ່ກໍບໍ່ມີຄວາມສຸກ ເຮົາຕ້ອງ ມີແຕ່ເຂົາເອົາໄປ ອັນ ສຳມະນາ ຕໍ່ສູ້ວ່າ ຖ້າໄປໄດ້ກໍຕ້ອງໄປໄດ້ແລ້ວ ເອົາໄປເຮັດງານຫ້ວຍວັງເຮ ພາສາກໍເປັນໄດ້ ວັງນີ້ ພາສາຫຍັງກໍ ພໍໄດ້ເກືອບຕາຍຕົວະ ເອີ ກໍມາ ແຕ່ເບິ່ງໃນພວກອາເມລິການີ້ ພວກຂ້ອຍມີ credit card ໜ້ອຍໜຶ່ງ ມີແດດນີ້ຊິໄຫ້ແລ້ວດຽວນີ້ ບໍ່ມີໄຂ່ກິນກໍຊິໄຫ້ ໂອ້ ບໍ່ໄດ້ກິນໄຂ່ ອ່ອນອີ່ຫຼີເນາະ ເອີ ພວກເຮົາລະອ່ອນອີ່ຫຼີ ບໍ່ຄືແບບພວກເຈົ້າ ເອີ ລົບເສິກອີກ ລົບເສິກອີກ ເອີ ປືນເຂົາເຈົ້າຍິງໃສ່ອີກ ປືນຍິງໃສ່ ລະເບີດຖິ້ມໃສ່ອີກ ຄືກັນ ຄືກັນ ມັນຕ້ອງລອດຕາຍມາເບິດທຸກຄົນ ປຽບທຽບໃສ່ລູກຫຼານເຮົາເອງເນາະ ແບບທີ່ວ່າລູກຫຼານໃຫຍ່ຊ່ຳນີ້ ພວກອັນປະຕິການ ພວກເຂົາ ເຂົາເປັນນາຍເຮົາ ເຂົາຢາກເອົາໄປນອນນຳ ເຂົາເອົາໄປໂລດ ແຕ່ບໍ່ ແມ່ນໆ Yeah, I watch Cloverfield. These guys were prostitutes. ເປັນສາວຄືລູກເຈົ້າ ຄື ອໍ ອີເພັງ ເອົາໄປເບິດ ອີເພັງກັບອີຫຍັງ ລູກແກຫັ້ນນະ ລອດຕາຍວ່ານະ ໄດ້ຂ້າມມາແຕ່ໄທແຕ່ລາວ ກໍມີແຕ່ວ່າຖ້າບໍ່ຕາຍມັນຕ້ອງ ຕັ້ງໃຈ ກະຕາຍໄປໂລດ ວ່າຊະ ຕອນມາ ຕອນຊິຂ້າມມາໄທນະ ຊີວິດເຮົາສ່ຽງແລ້ວເດ້ ວ່າເຮົາຊິລອດບໍ່ນະ ຈັກເຂົາຊິຍິງຕາຍຢູ່ໝ່ອງໃດກໍບໍ່ຮູ້ ໄມ່ຮູ້ແຫຼະ ເຈົ້າໃຈເຄັ່ງອີ່ຫຼີ ໂສຕາຍແລ້ວ ໃຈເຄັ່ງອີ່ຫຼີແລ້ວ ບໍ່ຄືແບບພວກເຮົາຢູ່ອາເມລິການີ້ໃຈອ່ອນອີ່ຫຼີ ໃຈເກັ່ງແລ້ວ ຈັ່ງອຸ້ມລູກນ້ອຍໆຂຶ້ນມາ ໂອ້ ກູໄດ້ໄປກິນຮ້ານອາຫານ ພວກເກີດອາເມລິ ການີ້ບໍ່ຮູ້ຈັກ ວາມທຸກຍາກຂອງພໍ່ແມ່ເປັນແນວໃດຫັ້ນນະ. ພໍ່ແມ່ທຸກຫຼາຍ ເຂົາ ຂ້ອຍແຮງອອກລູກນ້ອຍໆ ແມ່ ພາກບ້ານພາກເມືອງມາເນາະ ບໍ່ມີບ່ອນຢູ່. ບັດເຂົາມາເກີດຢູ່ນີ້ ເຂົາບໍ່ຮູ້ຄວາມທຸກຂອງພໍ່ແມ່ວ່າເປັນແນວໃດ. ຄັນບໍ່ກິນໄຂ່ນີ້ໄຫ້ໂລດ. ເຂົາອັນນັ້ນເດ້ ເຂົາບໍ່ ອ່ອນອີ່ຫຼີເນາະ ແບບນີ້. ເຂົາມາຕົກຢູ່ວ່າສະໜຸກໂລດ. ສະໜຸກອີ່ຫຍັງກໍຢາກໃຫ້ກິນໂລດ. ກິນກະໝົດກະຖິ້ມໂລດ ພວກນີ້ ມັນບໍ່ອຶດເດ້. ເຂົາບໍ່ໄດ້ ເຂົາບໍ່ຮູ້ຈັກຄວາມທຸກຍາກຂອງພໍ່ແມ່. Ask him what his first job. ຄວາມຍາກ ພໍ່ແມ່ພາກບ້ານມາ ລູກສ່ຽງຕາຍມາ. He was a chief. Chief. That was his first job? Mayor or chief? Mayor. Mayor is usually in a town, but in a village is a chief. No. ອ້າວ ອີ່ຫຼ້າລະຫາບ່ອນນອນໃຫ້ພີ່ເອື້ອຍເຈົ້າລະບໍ່? ເຮົາບໍ່ມີບ່ອນນອນອີກພໍ່. ຮະ? ເຮົາບໍ່ມີບ່ອນນອນອີກ ມີແຕ່ຢູ່ຫັ້ນເທົ່ານັ້ນແຫຼະ. ກະນັ້ນລະ ກະນອນລະ ພວກກໍຢູ່ຫັ້ນເບິດແລ້ວເດ້ ພວກເດັກນ້ອຍເຂົາກໍນອນຢູ່ທາງພຸ້ນ. ບໍ່. ເຂົາຊິໄປນອນເຮືອນຂ້ອຍ. ເຮົາກໍບໍ່ມີໝ່ອງນອນອີກແລ້ວເດ້. ໃຊ່ ກໍໄປນອນເຮືອນບັກພອນ ອໍ ບັກອັນຈອນຕິ. ໂອ້ຍ ນັ້ນວ່ານອນໄປເລີຍໂລດ. See, she says no problem. ໃຊ່ ພວກຊາຍໄປນອນ ໄປນອນຢູ່ເຮືອນ ເຮົາຈະວ່າ ພວກຊຸມນີ້ເຂົາຊິ ເຂົາຊິເມືອບໍ່ ມັນໄກ ເຂົາຊິເມືອ. ໄປນອນ ໄປນອນ. ທາມິ ຊິນອນເດີເນາະ. ນອນກອດເພິ່ນ ເອົາຂາກາຍພ້ອມ. Why you always gonna tell me to stop? I didn't say ເລື່ອງອັນເຈົ້າຝັນນັ້ນເບິ່ງ. ຂ້ອຍຢູ່ເຮືອນ ເວົ້າເລື່ອງອັນວ່າ ຂ້ອຍຢູ່ເຮືອນອັນເຊນຊາລ ສອງເຮືອນ ເຫັນຜີບໍ່? ແບບໃດ? ຜີຢູ່ຫັ້ນມີບໍ່? ໂອ້ຍ ຜີຢູ່ເຮືອນຫຼັງນັ້ນ ສ່ຳເຂົາວ່າຂາຍແລ້ວ ສ່ຳບໍ່ມີຜູ້ຊື້. ເຮືອນຫຼັງນັ້ນມີຜີ ມີຄ້ອນຂີ້ຫີນ ເທື່ອມັນກໍມີໃສ່ເຮືອນ. ຜີຕົວໃດ? ຜີແບບໃດ? ບໍ່ຈັກແລ້ວເວີຍ ບໍ່ເຫັນໂຕມັນ. ກໍຈະເອົາປືນອອກໄປນີ້. ວ່າມັນເຮັດໃສ່ ມັນໄຂປະຕູຕີປະປະ. ຜີບໍ່ ເຮືອນຫຼັງນັ້ນ ໂອ້ຍ ເປັນຕາຢ້ານເຮີ້ຍ. ຄັນບໍ່ມີຫຼວງປູ່ນີ້ຢູ່ບໍ່ໄດ້ແລ້ວ. ຜີຫຼາຍບໍ່ ຢູ່ເຮືອນຕົວນັ້ນ? ຄົນຕາຍຢູ່ແລ້ວເຂົາວ່າ. ອີຈິບມັນເຫັນ ອີຈິບມັນວ່າມັນເຫັນແມ່ຍິງຢູ່ຫັ້ນ ຜົມຍາວ. ບໍ່ທິບ ຈິບມັນເຫັນນະ. ໂອ້ ມັນເຫັນຢູ່ຫັ້ນ ມັນວ່າແມ່ຍິງຜົມບັກຍາວ. ເຈົ້າເຫັນບໍ່ຕົວນັ້ນ? ບໍ່. ຈິບມັນເຫັນນະ. ກິນນີ້ມັນຍັງນ້ອຍໆ ເອົາໄປຝາກເຂົາ ພາສາລາວນະ ເຂົາບໍ່ເອົາ ມັນຈັບຫູບໍ່ເຖິງ. ຈັບຫູບໍ່ເຖິງ. ເຂົາ ມັນທ່ຽວມາ ມາຫາເລື້ອຍໆເດ້ ຕອນຢູ່ນາ. ກໍມານອນນຳ ເພິ່ນໄຂ້ ເພິ່ນກໍວ່າຂ້ອຍລົງເຮັດວຽກ ນອນນຳຂ້ອຍແດ່ ຂ້ອຍບໍ່ສະບາຍ ບໍ່ໄດ້ນອນ ບໍ່ໄດ້ໄປເຮັດວຽກແລ້ວ ບໍ່ໄດ້ໄປດຳນາເລີຍ. ພໍ່ກໍວ່າຢູ່ນຳຫຼານຊະ ມັນບໍ່ສະບາຍ. ເພິ່ນວ່າ ເອີ ຂ້ອຍໄຂ້ ຂ້ອຍບໍ່ສະບາຍ ຢູ່ນຳຂ້ອຍ ຂ້ອຍເອົາລົງໄປດຳນາ ຕອນແຕ່ກີ້ມັນຕົວະ ວ່າ ສາວມາແລ້ວ ມັນວ່າ ມັນຊິແມ່ນມັນຄິດຮອດຫັ້ນນະ ແລ້ວມັນເວົ້າຂີ້ຕົວະເອົາ. ເອົາໄປຝາກໄປຮຽນໜັງສືພາສາລາວ. Tomorrow we'll focus on Yeah, we don't wanna exert too much energy for that. Tomorrow we'll focus on ບໍ່ເອົາ. Yeah. We gotta get some mom questions. Yeah. Okay? Yeah, give him a rest. Have him catch his breath. ຂອບໃຈນະພໍ່. Thank you. You take a little rest. Take the mic. We love you. Thank you. Talk to you tomorrow. Night. Good night.